ເຄ ເຮົາຈະມາບູຊາພະລັດຕະນະໄຕເນາະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ເຊີນນ້ອງເສັງຕໍ່. ໂດຍ ຂອບໃຈອາພອນ. ບູຊາພະລັດຕະນະໄຕເປັນພາສາລາວ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດ, ໄຟທຸກທັງສິ້ນ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ, ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ. ມື້ນີ້ກໍເປັນວັນທີ 28 ເດືອນ 12 ປີ 2026 ເຈົ້າ. ເຮົາກະສົນທະນາທຳຕາມການເປັນພາສາລາວເນາະເຈົ້າ. ເປັນອີກມື້ໜຶ່ງທີ່ຈະໄດ້ເວົ້າກ່ຽວກັບສິ່ງທີ່ປະເສີດເຈົ້າ. ຊົ່ວໂມງທີ່ແລ້ວນີ້ເຮົາໄດ້ລົມກັນກ່ຽວກັບພຸດທະປະຫວັດເນາະ ເບື້ອງຕົ້ນ. ມື້ນີ້ກະຄົງໜ້າຈະຕໍ່ບໍ່ໄດ້ ຫຼືເບື້ອງຕົ້ນນີ້ໃຜຈະຖາມຫຍັງ ມີຫຍັງຖາມທ່ານອາຈານສະຫງົບກັບອາຈານການຈະນາກ່ອນບໍ່ ຫຼືວ່າຈະມີຂໍ້ໃດມາສົນທະນາກ່ອນບໍ່ເຈົ້າ? ເຊີນເລີຍເຈົ້າ. ເອື້ອຍບໍ່ມີຫຍັງຖາມເດີ. ເອື້ອຍບໍ່ມີຫຍັງຖາມມື້ນີ້ນະ. ມີຄຳຖາມ ພີ່ແໝ່ມ ເອື້ອຍແໝ່ມມີຄຳຖາມຫຍັງບໍ່? ປ້າຈຸລາວັນເດ ເອື້ອຍພອນເດ ແລ້ວກະພີ່ ເອື້ອຍແມວເຈົ້າ ອ້າຍຄາລາກໍໄດ້ເຈົ້າ. ຕອນນີ້ຍັງບໍ່ທັນມີຫຍັງ ເອື້ອຍຍັງບໍ່ທັນມີຫຍັງ. ຢາກໄດ້ຍິນສຽງນ້ອງພອນ ບໍ່ຮູ້ວ່ານ້ອງພອນໄດ້ເຂົ້າມາຟັງນຳເຮົາ ເພາະວ່າເພິ່ນເຂົ້າໄປຟັງເທິງທີ່ຢູ່ໃນຫ້ອງວິສາສາກັບຊຸມພີ່ນ້ອງທາງພາກໃຕ້ຂອງໄທນຳ. ບໍ່ຮູ້ວ່ານ້ອງພອນມີຄຳຖາມອີ່ຫຍັງ ກະຢ່າເກງໃຈເດີ ພາກັນຢາກຖາມຫຍັງຖາມເລີຍ. ມີຫຍັງບໍ່ນ້ອງພອນ? ພອນລາວ ນ້ອງພອນ ມີສອງພອນເນາະ ນ້ອງສີສົມພອນກັບນ້ອງພອນຢູ່ລາວ. ທ່ານອາຈານນັ້ນ ການຈະນາ ມີຫຍັງຈະໃຫ້ທຳມະພວກເຮົາບໍ່ເຈົ້າ ຫຼືວ່າອາຈານສະຫງົບກໍໄດ້. ສະບາຍດີອ້າຍມົນທຽນ. ສະບາຍດີ ເຈົ້າ. ເຊີນເສັງຖ້າ ໂອ້ ທ່ານອາຈານ ເຊີນເລີຍເຈົ້າ. ກະອະນຸໂມທະນາກັບສູ່ຜູ້ສູ່ຄົນທີ່ເຂົ້າມາຟັງການສົນທະນາທຳ ຕາມທີ່ເຮົາໄດ້ສົນທະນາກັນມາ ການສົນທະນາທຳກະເປັນມົງຄົນ ເພາະວ່າການສົນທະນາທຳນັ້ນກະເຮັດໃຫ້ພວກເຮົາເຂົ້າໃຈເພີ່ມຂຶ້ນ. ການຟັງທຳກະເປັນມົງຄົນ ເຮັດໃຫ້ພວກເຮົາໄດ້ເຂົ້າໃຈເພີ່ມຂຶ້ນ. ບໍ່ວ່າຊິເປັນການສະແດງທຳກະເປັນມົງຄົນ ເພາະວ່າເຮັດໃຫ້ເກີດຄວາມເຂົ້າໃຈ. ຕົກລົງວ່າຊິເປັນການຟັງທຳກໍຕາມ, ຊິເປັນການສົນທະນາທຳກໍຕາມ, ຊິເປັນການສະແດງທຳກໍຕາມ, ຜົນທີ່ເຮົາຕ້ອງການນັ້ນກໍຄືໃຫ້ເກີດຄວາມເຂົ້າໃຈ. ຄວາມເຂົ້າໃຈອີ່ຫຍັງ? ເຂົ້າໃຈວ່າແຕ່ລະຂະນະດຽວນີ້ບໍ່ມີເຮົາ. ຄັນບໍ່ເຂົ້າໃຈວ່າບໍ່ມີເຮົາ ແຕ່ກັບໄປເຂົ້າໃຈວ່າມີເຮົາ, ອັນນັ້ນກໍເປັນໄປໃນທາງທີ່ເຮັດໃຫ້ເຮົາຍຶດໝັ້ນຖືໝັ້ນໂດຍຄວາມບໍ່ຮູ້, ຍຶດໝັ້ນຖືໝັ້ນໃນຕົວຕົນຂອງເຮົານີ້ແຫຼະ ວ່າເປັນຂອງເຮົາ, ວ່າເປັນເຮົາ, ວ່າເປັນຕົວຕົນຂອງເຮົາ. ຄັນຍຶດໝັ້ນຈັ່ງຊັ້ນ ກະຄິດກໍເປັນເຮົາ, ເຮັດອີ່ຫຍັງອີ່ຫຍັງກໍເປັນເຮົາ, ເຮັດບຸນເຮັດກຸສົນອີ່ຫຍັງກໍເປັນເຮົາທັງໝົດ. ຄັນເຮັດບາບເຮັດບຸນກໍເປັນເຮົາ. ຜົນຂອງບາບຂອງບຸນທີ່ເພິ່ນວ່າກຸສົນວິບາກ ອະກຸສົນວິບາກນັ້ນ ກໍນຳເຮົາໄປສູ່ຄວາມເກີດອີກ. ຄັນເກີດແລ້ວກໍແກ່ ແລ້ວກໍຕາຍ ກໍເປັນໄປໃນວັດຕະ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ທີ່ເປັນຈັ່ງຊັ້ນກໍເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ ຄວາມຈິງກໍຄືເກີດ ແລ້ວກໍເຖົ້າ ແລ້ວກໍຕາຍ ທຸກໆຂະນະເດ້. ບໍ່ຮູ້ຈັ່ງຊີ້ ກໍຄິດວ່າໂຕເຮົານີ້ກໍເປັນສິ່ງທີ່ທ່ຽງ ເປັນອັດຕາຕົວຕົນຂອງເຮົານີ້ແຫຼະ, ສຸກຫຼືທຸກກໍເປັນຂອງເຮົາທັງໝົດ. ດ້ວຍຄວາມບໍ່ຮູ້ອັນນີ້ ຈຶ່ງເປັນເຫດເຮັດໃຫ້ເຮົາເກີດ ແກ່ ແລ້ວກໍຕາຍໃນວັດຕະ. ແຕ່ວ່າຄັນຮູ້ຕາມຄວາມເປັນຈິງວ່າດຽວນີ້ບໍ່ມີເຮົາ ເພາະວ່າແຕ່ລະຂະນະນັ້ນກໍເກີດຂຶ້ນແລ້ວກໍດັບ, ດັບແລ້ວກໍຈັກຊິເປັນເຮົາຈັ່ງໃດ ເພາະວ່າມັນບໍ່ມີຢູ່ ບໍ່ເຫຼືອຢູ່ ມັນວ່າງເປົ່າແລ້ວ. ເພາະຂະນະນີ້ດຽວນີ້ເປັນຈັ່ງຊັ້ນ. ຄັນຮູ້ຄວາມຈິງຈັ່ງຊີ້ເກີດຂຶ້ນ ກະດັບຄວາມບໍ່ຮູ້ໄດ້. ຄວາມບໍ່ຮູ້ທີ່ເປັນຮາກເຫງົ້າ ເຮັດໃຫ້ເຮົາຍຶດໝັ້ນຖືໝັ້ນວ່າ ກາຍນີ້ເປັນຂອງເຮົາ, ກາຍນີ້ເປັນເຮົາ, ກາຍນີ້ເປັນຕົວຕົນຂອງເຮົາ, ກະເຮັດໃຫ້ເຮົາເຮັດບຸນເຮັດບາບ ແລ້ວກະນຳໄປສູ່ຄວາມເກີດ ຄວາມແກ່ ຄວາມຕາຍ. ແຕ່ວ່າຄັນເຮົາຮູ້ວ່າດຽວນີ້ນີ້ ມີແຕ່ຄວາມຈິງຈັ່ງຊັ້ນ ຄືບໍ່ມີເຮົາດອກ ເພາະວ່າເກີດ ແກ່ແລ້ວກະຕາຍ ຫຼືວ່າເກີດແລ້ວກະດັບ ເກີດແລ້ວກະດັບ ບໍ່ວ່າເຫັນເກີດຂຶ້ນກະຂັນຫ້ານັ້ນແຫຼະ ນາມະຮູບນັ້ນແຫຼະ ເກີດຂຶ້ນແລ້ວກະດັບ. ໄດ້ຍິນກະຄືກັນ ໄດ້ກິ່ນກະຄືກັນ ຮູ້ລົດກະຄືກັນ ຖືກຕ້ອງສຳຜັດທາງກາຍກະຄືກັນ ຮູ້ອາລົມທາງໃຈກະຄືກັນ ຄືນຶກຄິດເລື່ອງລາວຕ່າງໆກະຄືກັນ ກະຄືຂັນຫ້ານີ້ແຫຼະ ເກີດຂຶ້ນແລ້ວກະດັບ ຄັນດັບແລ້ວກະບໍ່ເຫຼືອຢູ່. ຄັນບໍ່ເຫຼືອຢູ່ແລ້ວ ຊິເປັນເຮົາບໍ່ໄດ້ ຊິເປັນອັດຕາຕົວຕົນບໍ່ໄດ້. ຄວາມຮູ້ຄວາມເຂົ້າໃຈເກີດຂຶ້ນອັນນີ້ແຫຼະ ຈຶ່ງດັບເຫດແຫ່ງທຸກ ດັບອະວິດຊາ ຄືຄວາມບໍ່ຮູ້ໃຫ້ເໝິດໄປຕາມລຳດັບ ຕາມລຳດັບ. ເຮົາເຂົ້າໃຈຫຼາຍກະດັບຄວາມບໍ່ເຂົ້າໃຈໄດ້ຫຼາຍ ເຂົ້າໃຈໜ້ອຍກະດັບຄວາມເຂົ້າໃຈໄດ້ໜ້ອຍ. ຄັນບໍ່ເຂົ້າໃຈເລີຍ ກະເປັນໄປໃນຄວາມເກີດ ຄວາມແກ່ ຄວາມຕາຍ. ຄັນດັບຄວາມບໍ່ຮູ້ໄດ້ເໝິດກ້ຽງ ບໍ່ເຫຼືອເລີຍ ອັນນັ້ນລະກະເປັນມັກເປັນທາງນຳໄປສູ່ການດັບຄວາມເກີດ ຄວາມແກ່ ຄວາມຕາຍ ເພິ່ນເອີ້ນວ່ານິໂລທະ ຫຼືວ່ານິບພານ ບໍ່ເກີດບໍ່ຕາຍອີກ. ຈັ່ງຊັ້ນ ການຟັງທຳກະຕາມ ການສົນທະນາທຳກະຕາມ ການສະແດງທຳກະຕາມ ເພິ່ນຈຶ່ງວ່າມີຜົນມີອານິສົງຫຼາຍກວ່າທຸກຢ່າງ ຫຼາຍກວ່າການໃຫ້ທານທຸກຢ່າງເລີຍ ຫຼາຍກວ່າການບຳເພັນຊານ ຮູປະຊານ ອະຮູປະຊານກະຕາມ ເພາະວ່າອັນນັ້ນເຮັດໃຫ້ໄປສູ່ຄວາມເກີດ ຄວາມແກ່ ແລະ ຄວາມຕາຍ. ແຕ່ວ່າຄວາມເຂົ້າໃຈຖືກເຫັນຖືກນີ້ແຫຼະ ຊິດັບເຫດແຫ່ງທຸກ ຄືດັບຄວາມບໍ່ຮູ້ນັ້ນແຫຼະໄດ້ ຄືດັບອະວິດຊານັ້ນໄດ້ຕາມລຳດັບ ຕາມລຳດັບ. ການສຶກສາທຳມະທັງຫຼາຍທັງປວງນີ້ ເປົ້າໝາຍມີອັນດຽວ ຄືໃຫ້ເກີດຄວາມຮູ້ ຄວາມເຂົ້າໃຈ ຄວາມເປັນຈິງວ່າແຕ່ລະຂະນະບໍ່ມີເຮົາ ບໍ່ມີເຮົາ ບໍ່ມີເຮົາ ມີແຕ່ຄວາມວ່າງເປົ່າຈັ່ງຊີ້. ຈັ່ງຊັ້ນຈຶ່ງເປັນການເຮັດສິ່ງທີ່ສູງສຸດ ການໃຫ້ທຳມະກະຖືວ່າໃຫ້ສິ່ງທີ່ສູງສຸດ ຄືອະລິຍະຊັບອັນຍອດຢ້ຽມເດ້ ເປັນປະໂຫຍດອັນສູງສຸດ ຄືໃຫ້ນິບພານ ໃຫ້ການດັບທຸກໃນວັດຕະ ຈຶ່ງເປັນສິ່ງທີ່ເປັນຄຸນເປັນປະໂຫຍດຫຼາຍ. ພະພຸດທະເຈົ້າເພິ່ນຕັດສັນລະເສີນວ່າເປັນການໃຫ້ທຳມະນີ້ເປັນການປະເສີດກວ່າການໃຫ້ທຸກສິ່ງທຸກຢ່າງ ເພາະໃຫ້ອະມະຕະສູງສຸດ ຄືໃຫ້ຄວາມສຸກອັນຍອດຢ້ຽມ. ບໍ່ມີຄວາມສຸກອີ່ຫຍັງຊິຫຼາຍໄປກວ່າພະນິບພານ. ເພິ່ນຕັດວ່າ ນິບພານັງ ປະລະມັງ ສຸຂັງ ນິບພານ ການດັບກິເລດໄດ້ທັງໝົດນີ້ນະ ເປັນສຸກຢ່າງຈິງ. ກະໂດຍປະມານນີ້ ກະອະນຸໂມທະນາສາທຸການກັບທຸກໆທ່ານທຸກຄົນ. ຕອນນີ້ທ່ານອາຈານອະນຸຊາເພິ່ນມາແລ້ວເດ້ ກະຂໍເຊີນເພິ່ນດຳເນີນການໃນການໃຫ້ທຳມະທານກັບລູກກັບຫຼານ. ສະບາຍດີທ່ານອາຈານອະນຸຊາ ຂໍເຊີນທ່ານໃຫ້ທຳມະເປັນທານເດີ. ໂດຍ ສະບາຍດີອາຈານອະນຸຊາ ພະອາຈານທຳມະຊາດພິກຂຸເຈົ້າ. ສະບາຍດີນ້ອງພົງ ສະບາຍດີພີ່ແໝ່ມ ສະບາຍດີຜູ້ເຂົ້ານຳຫຼັງເຈົ້າ. ຊົ່ວໂມງທີ່ແລ້ວນີ້ ອາຈານອະນຸຊາເພິ່ນກໍໄດ້ກ່າວເລີ່ມຕົ້ນພຸດທະປະຫວັດເນາະ. ຊົ່ວໂມງນີ້ກໍຢາກຂໍອະນຸຍາດທ່ານອາຈານອະນຸຊາກ່າວ ຄືຫຼັງຈາກພະພຸດທະເຈົ້າເພິ່ນຕັດສະຮູ້ແລ້ວ ເພິ່ນໄດ້ໃຫ້ທຳມະຈັ່ງໃດລະ ບ່ອນໃດກໍນະເຈົ້າ. ຢາກໃຫ້ທ່ານອາຈານກ່າວຕົງນີ້ ແຕ່ວ່າແສງຢາກກ່າວຕົງນີ້ກ່ອນ ຂໍອະນຸຍາດໃນກຸ່ມ ຄືທີ່ທ່ານອາຈານສະຫງົບທີ່ໃຫ້ທຳມະເມື່ອກີ້ນີ້ກະເປັນທີ່ມ່ວນ ເປັນທີ່ວ່າປີຕິທີ່ຈະເຂົ້າໃຈຕື່ມຫັ້ນນະເຈົ້າ. ຈຶ່ງຂໍອະນຸຍາດ ຊຶ່ງໄດ້ຍິນ ໄດ້ມີຜູ້ອາຈານໜຶ່ງເພິ່ນກໍບອກວ່າຄືກັນ ເພິ່ນໄດ້ໃຫ້ທຳມະອັນເສັງອັນຂໍ້ໜຶ່ງຄືກັນວ່າ ຄືອາຈານນັ້ນສະຫງົບໄດ້ກ່າວມາທັງໝົດຫັ້ນ ເພິ່ນກໍໄດ້ກ່າວທຳມະໃຫ້ຟັງເນາະ. ຄືເຮົາກໍຕ້ອງໄດ້ໄຕ່ຕອງທຸກຂະນະແຫຼະ ທຸກຂະນະແຕ່ລະມື້ກໍຕ້ອງລືມບໍ່ໄດ້ ຕ້ອງໄດ້ໄຕ່ຕອງພິຈາລະນາ. ເພິ່ນບອກວ່າການໄຕ່ຕອງຈະເຂົ້າເຖິງປັນຍາ ຄວາມເຂົ້າໃຈຖືກໄດ້ ເຖິງວ່າການໄຕ່ຕອງກັບປັນຍາບໍ່ແມ່ນອັນດຽວກັນ ແຕ່ວ່າການໄຕ່ຕອງ ແລ້ວມັນຈະເຂົ້າເຖິງຄວາມເຂົ້າໃຈຖືກ ຄືປັນຍານັ້ນໄດ້. ແຕ່ການໄຕ່ຕອງຫັ້ນກໍຕ້ອງໄດ້ໄຕ່ຕອງຫຼາຍຈົນສົມຄວນຈົນພໍ. ຄືວ່າເພິ່ນໄດ້ບອກອັນເສັງວ່າ ການໄຕ່ຕອງກໍຄືນຳອັນນ້ຳໃສ່ໂອ່ງ ຫຼືວ່າໃສ່ໄຫ ຄັນຕັກເຕັມແລ້ວມັນກໍຈຶ່ງໄດ້ ແຕ່ຄັນວ່າໃສ່ໜ້ອຍຍັງບໍ່ເຕັມກໍຍັງບໍ່ທັນໄດ້ເທື່ອ ຕ້ອງເຕັມກ່ອນນະ ຈຶ່ງ ເຮົາຢາກໃຫ້ມັນເຕັມກໍຕ້ອງໄດ້ເອົາໃສ່ເລື້ອຍໆ ໃສ່ເລື້ອຍໆ ຈຶ່ງເຕັມ. ເຊິ່ງເຫັນວ່າຕົງນີ້ນີ້ແມ່ນກະຕ້ອງໄດ້ໄຕ່ຕອງ ໄຕ່ຕອງແລ້ວຈຶ່ງເກີດປັນຍານະ. ຕົວນີ້ຖືວ່າເປັນຄວາມຮູ້ທີ່ແບບດີ ເຮັດໃຫ້ເຂົ້າໃຈເພີ່ມຂຶ້ນນະເຈົ້າ. ຜູ້ອື່ນມີຄຳຖາມຫຍັງບໍ່ ກ່ອນຈະໃຫ້ທ່ານອາຈານອະນຸຊາກ່າວ ທີ່ວ່າພະພຸດທະເຈົ້າຫຼັງຈາກເພິ່ນຕັດສະຮູ້ແລ້ວ ເພິ່ນໃຫ້ທຳມະຕົວໃດ? ນ້ອງພົງມີຫຍັງຖາມບໍ່? ສະບາຍດີນ້ອງພົງ. ນ້ອງພົງນີ້ກໍຢູ່ຝຣັ່ງ. ນ້ອງພົງນີ້ກໍເປັນຜູ້ຮຽນ ອະພິທຳເດ້ ມາ ນ້ອງພອນເປັນຜູ້ຮູ້ ຜູ້ຮູ້ຢູ່ເຈົ້າ. ເຊີນນ້ອງພົງເຈົ້າ ເປັນໃດເນາະ? ໂດຍ ສະບາຍດີ. ບໍ່ທັນມີຄຳຖາມຫຍັງເທື່ອ ເອື້ອຍແສງ. ເອື້ອຍແສງໃຫ້ພະອາຈານເພິ່ນກ່າວພຸດທະປະຫວັດໄດ້ເລີຍ. ຂອບໃຈ. ອໍ ເຈົ້າ ເຈົ້າ. ຂໍອະນຸຍາດຈັ່ງຊັ້ນນະ ພະອາຈານມະຫາສົມພົງເຈົ້າ ທ່ານອາຈານ ພະອາຈານມີຫຍັງກ່າວບໍ່ເຈົ້າ? ພະອາຈານຄົງຍັງບໍ່ທັນໄດ້ສະດວກເນາະ ຊັ້ນເຊີນທ່ານອາຈານອະນຸຊາເລີຍເຈົ້າ. ໂດຍ ມີພະຮ່ວມນຳບໍ່ນີ້? ມີພະສົງຮ່ວມນຳບໍ່? ໂດຍ ພະ ອໍ ມີຈັກອົງ? ມະຫາສົມພົງເຈົ້າ ອົງໜຶ່ງເຈົ້າ. ອໍ ໂດຍ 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 ຂ້ານ້ອຍພອກອະນຸສາເນາະ ຂ້ານ້ອຍຂໍສະແດງຄວາມນັບຖື ນ້ອມນະມັດສະການພະອາຈານຂ້ານ້ອຍ ແລ້ວກໍຂໍສະແດງຄວາມນັບຖືອາຈານສະຫງົບເນາະ ແລ້ວກໍອາຈານອື່ນໆ ແລ້ວກໍຜູ້ທີ່ມີໃຈຝັກໃຝ່ໃນທຳທັງຫຼາຍ. ກີ້ຂ້ານ້ອຍກໍໄດ້ຟັງອາຈານສະຫງົບເພິ່ນເວົ້າທຳມະເນາະ ຂ້ານ້ອຍກໍລື່ນຟັງ ມັກມ່ວນ ເທື່ອໜ້າກໍຊິຕັ້ງໃຫ້ເພິ່ນໄດ້ເວົ້າຫົວຂໍ້ຕ່າງໆໃຫ້ຟັງນຳ. ມື້ໜ້າຂ້ານ້ອຍກໍຢາກໄດ້ຍິນຄຳຈາກເພິ່ນເນາະ ແລ້ວກໍຜູ້ອື່ນໆນຳທີ່ຟັງທຳໃນກຸ່ມນີ້ເນາະ. ເມື່ອກີ້ໄດ້ຍິນທອງເສັງກໍເວົ້າເຖິງເລື່ອງ ເຮົາເຄີຍເວົ້າເລື່ອງພຸດທະປະຫວັດມາຫຼາຍມື້ເນາະ ກໍສ່ວນໃດສ່ວນໜຶ່ງ ແຕ່ວ່າກໍອີງໃສ່ເວລາແຫຼະ ມັນກໍມີແຕ່ເວລາບໍ່ຫຼາຍ ມັນກໍເຮັດໃຫ້ມັນບໍ່ຈົບເທື່ອເນາະ ມັນກໍເວົ້າໄປມັນກໍຍາວ. ເພາະວ່າໂຕປຶ້ມໂຕທີ່ຂອງອາຈານພຸດທະທາດ ເພິ່ນໄດ້ສະຫຼຸບໄວ້ມີເຫຼັ້ມໜຶ່ງຫັ້ນ ເອີ້ນວ່າພຸດທະປະຫວັດ ເຫຼັ້ມໃຫຍ່ໆເຫຼັ້ມໜຶ່ງ ໜຶ່ງໃນຫ້າເຫຼັ້ມຫັ້ນແຫຼະ ກໍເປັນໜັງສືທີ່ໜ້າສົນໃຈ ແລ້ວກໍໜ້າສຶກສາ ໜ້າຮຽນຮູ້ເນາະ. ຜູ້ໃດມີໂອກາດມີເວລາກໍຊອກມາອ່ານໄດ້ເນາະ ເອີ້ນວ່າອະລິຍະສັດຈາກພະໂອດເນາະ ມັນມີອະລິຍະສັດຈາກພະໂອດ ເບື້ອງຕົ້ນເບື້ອງປາຍ ມີພຸດທະປະຫວັດ ມີປະຕິດຈະສົມມຸບບາດ ມີຫຍັງແຫຼະ ຫ້າເຫຼັ້ມເນາະ. ແລ້ວມື້ນີ້ຂ້ານ້ອຍກໍຂໍເອີ່ຍເລື່ອງກ່ຽວກັບປະຫວັດໃນອີກມຸມໜຶ່ງເນາະ ປະຫວັດ ພຸດທະປະຫວັດໃນອີກມຸມໜຶ່ງ. ຂ້ານ້ອຍຊິເລີ່ມຈາກພະພຸດທະເຈົ້າເພິ່ນຕັດສະຮູ້ແລ້ວເນາະ ເພິ່ນຕັດສະຮູ້ແລ້ວ. ທີນີ້ຫຼັງຈາກເພິ່ນຕັດສະຮູ້ແລ້ວ ເພິ່ນສະເຫວີຍວິມຸດຕິສຸກຈິດສຳປະດາຢູ່ກ້ອງຕົ້ນໂພ ແລ້ວກໍຢູ່ໃກ້ໆຄຽງຫັ້ນແຫຼະ 7 ມື້ 49 ມື້ແລ້ວ. ຫຼັງຈາກນັ້ນມາເພິ່ນໄດ້ລິງວ່າເພິ່ນຈະໄປບອກສອນໃຜນໍ ຫຼືວ່າຄຳສອນຂອງເພິ່ນນີ້ ເພິ່ນຄວນຈະເອົາໄປສອນບໍ່ເນາະ ສອນແນວໃດ ໃຜຊິເຂົ້າໃຈແນວໃດ. ເພິ່ນກໍພິຈາລະນາເຫັນເຖິງວ່າປັນຈະວັກຄີ ທີ່ຄົນທີ່ໃກ້ທີ່ສຸດທີ່ເພິ່ນຄວນຈະເອົາທຳມະທີ່ເພິ່ນຕັດສະຮູ້ນີ້ໄປບອກ ເພາະວ່າຈາກປັນຈະວັກຄີ ຈາກເພິ່ນມາກໍດ້ວຍຄວາມບໍ່ເຂົ້າໃຈເນາະ ດ້ວຍຄວາມບໍ່ເຂົ້າໃຈ ດ້ວຍຄວາມເສື່ອມສັດທາ ຊື່ວ່າໄປເສື່ອມສັດທາຕໍ່ນັກບວດສິດທັດຖະເນາະ. ຕອນນັ້ນເພິ່ນກໍຍັງບໍ່ແມ່ນພະພຸດທະເຈົ້າ ເພິ່ນພໍພຽງແຕ່ເປັນຜູ້ກຳລັງສະແຫວງຫາ ຫຼືວ່າເອີ້ນວ່າໂພທິສັດ ທີ່ຈະຕັດສະຮູ້ເປັນພະພຸດທະເຈົ້າ ແຕ່ຍັງບໍ່ສຳເລັດ ຍ້ອນວ່າການທໍລະມານຕົວເອງ ຈົນວ່າຊິໄປບໍ່ລອດພຸ້ນແຫຼະ ຈົນຈ່ອຍຈົນຜອມ ຈົນຊິໄປບໍ່ລອດ. ແລ້ວຫຼັງຈາກນັ້ນມາ ເພິ່ນເຫັນວ່າ ໂອ້ ມັນສຸດໂຕ່ງເກີນໄປ ມັນຈະເຮັດໃຫ້ຮ່າງກາຍເຮົານີ້ອ່ອນເພຍໄປ ດີບໍ່ດີກໍຊິເຮັດໃຫ້ບໍ່ສຳເລັດຊ້ຳ ກໍເລີຍກັບຄືນມາສັນ ພັດຕາຫານຄືນອີກ ເຮັດໃຫ້ປັນຈະວັກຄີເຂົ້າໃຈຜິດວ່າເພິ່ນນັ້ນກັບມາເປັນຄົນມາກໆ ກັບຄືນມາສັນພັດຕາຫານຄືນອີກນະ. ຂະໜາດວ່າຕັ້ງໃຈທີ່ຈະປະຕິບັດ ຂະໜາດອຸກລິດແລ້ວນະ ກໍຍັງບໍ່ບັນລຸ ແລ້ວດຽວນີ້ເຈົ້າມາກັບມາກິນອາຫານຊີ້ ໂອ້ ເຮັດໃຫ້ປັນຈະວັກຄີຫັ້ນບໍ່ເຂົ້າໃຈ ແລ້ວກໍເສຍໃຈວ່າເປັນຫຍັງນັກບວດສິດທັດຖະນີ້ຄ່ອຍເປັນແບບນີ້ ຄ່ອຍຖອຍໃນການປະຕິບັດ. ແຕ່ຈິງໆແລ້ວເພິ່ນກໍຍ້ອນວ່າເພິ່ນເຫັນແນວທາງທີ່ເພິ່ນກຳລັງເຮັດຢູ່ຫັ້ນ ບໍ່ສາມາດທີ່ຈະໄປຮອດບ່ອນຕັດສະຮູ້ໄດ້ ເພິ່ນຄ່ອຍກັບມາສັນ ແລ້ວກໍເພິ່ນ ຫຼັງຈາກນັ້ນມາເພິ່ນໄດ້ຮັບອາຫານເນາະ ວັດຖຸປາຍາດຈາກສຸຊາດານີ້ກໍ ແລ້ວຫຼັງຈາກນັ້ນເພິ່ນກໍເລີຍໄປນັ່ງຢູ່ກ້ອງຕົ້ນໂພ ກໍຕັ້ງປະທິຖານວ່າ ຫຼັງຈາກນີ້ໄປນີ້ ຖ້າຈະບໍ່ບັນລຸທຳ ແລ້ວຈະບໍ່ລຸກຂຶ້ນຈາກບ່ອນນີ້ ເລືອດເນື້ອຈະເຫືອດແຫ້ງໄປກໍຕາມ. ເພິ່ນຕັ້ງປະທິຖານອັນນັ້ນ ແລ້ວກະໃນມື້ຄືນນັ້ນເອງ ເພິ່ນກະບັນລຸທຳເປັນພະພຸດທະເຈົ້າ. ບັດນີ້ຕໍ່ໄປ ສິ່ງທີ່ຢາກເວົ້າໃຫ້ຟັງເນາະ ກໍຄືວ່າ ບັນລຸເປັນນັ້ນແລ້ວ ເພິ່ນກະມາເວົ້າວ່າ ລວມລະຕັດຕອນເນາະ ກໍຄືວ່າມີເວລາບໍ່ຫຼາຍ ກໍເພິ່ນວ່າ ຊິໄປສອນໃຜດີ ເພິ່ນກໍເລີຍຕັ້ງໃຈ ເຫັນ ເລັງເຫັນປັນຈະວັກຄີນີ້ແຫຼະ ທີ່ເຄີຍບົວລະບັດເພິ່ນມາ ແຕ່ຕອນທີ່ຍັງບໍ່ໄດ້ຕັດສະຮູ້ເນາະ. ແລ້ວຫຼັງຈາກນັ້ນມາເພິ່ນກໍເລີຍມຸ່ງທີ່ຈະມາເທດໃຫ້ປັນຈະວັກຄີໄດ້ຟັງ ກໍເລີຍເຂົ້າມາຈົນມາຮອດ ມາເຫັນເນາະ ມາເຫັນແລ້ວສິ່ງທີ່ອັນນັ້ນ ຂ້ານ້ອຍຈະລວບລັດຕັດຕອນໜ້ອຍໜຶ່ງເນາະ ແລ້ວກໍສ່ວນລາຍລະອຽດ ແລ້ວໃຫ້ແຕ່ລະຄົນສົນໃຈເບິ່ງລາຍລະອຽດ ກໍເຮົາໄປຊອກຕາມ Google ຫຼືວ່າຕາມເບິ່ງຕາມພະໄຕປິດົກກໍໄດ້ເນາະ. ຈຸດທີ່ວ່າຢາກເວົ້ານີ້ກໍຄືວ່າ ໃນຊ່ວງທີ່ເພິ່ນມານີ້ ເພິ່ນມາສອນເທື່ອທຳອິດນີ້ ເອີ້ນວ່າທຳມະຈັກກັບປະວັດຕະນະສູດນີ້ ຫຼືວ່າທຳມະທີ່ເພິ່ນຕັດສອນໃນຄັ້ງແລກເນາະ ມັນແມ່ນທຳມະຂໍ້ໃດ ເວົ້າໃຫ້ໃຜຟັງ ຫຼັງຈາກຟັງແລ້ວແມ່ນຫຍັງເກີດຂຶ້ນ? ອັນນີ້ກໍເປັນສ່ວນທີ່ຈະເອົາມາເວົ້າສູ່ຟັງມື້ນີ້ ແຕ່ຈະບໍ່ລົງລາຍລະອຽດ ແຕ່ວ່າຈະເວົ້າເປັນຫົວຂໍ້ຫົວຂໍ້ໄວ້ ແລ້ວເອົາໄວ້ມື້ຕໍ່ໄປ ມັນຈະມີຫົວຂໍ້ຫົວຂໍ້ ແລ້ວເຮົາກໍຄ່ອຍໆເອົາແຕ່ລະຫົວຂໍ້ຫັ້ນອອກມາສົນທະນາກັນ ເອົາມາສົນທະນາກັນ ໂດຍທີ່ໃຫ້ຄູບາອາຈານ ຫຼືວ່າໃຫ້ອາຈານທັງຫຼາຍ ຫຼືວ່າໃຫ້ຜູ້ທີ່ສົນໃຈທີ່ຈະເປັນຜູ້ບັນລະຍາຍ ຫຼືວ່າແລກປ່ຽນກັນເນາະ. ຄືຕົວຢ່າງເພິ່ນມາຮອດປັນຈະວັກຄີແລ້ວ ສິ່ງທີ່ເພິ່ນສອນອັນທຳອິດເນາະ ອັນທີແລກນີ້ນະ ກໍຄືສຸດໂຕ່ງສອງຂ້າງ ສຸດໂຕ່ງສອງຂ້າງ ນັກບວດບໍ່ຄວນເຂົ້າໄປຫຍຸ້ງກ່ຽວ. ອັນນີ້ແມ່ນຈຸດເລີ່ມຕົ້ນຂອງການເທດເນາະ ວ່າສຸດໂຕ່ງສອງຂ້າງບໍ່ຄວນເຂົ້າໄປຫຍຸ້ງກ່ຽວ. ສຸດໂຕ່ງແມ່ນຫຍັງ? ກໍຄືການທີ່ຈະທໍລະມານຕົວເອງເກີນໄປເນາະ ເຮັດໃຫ້ຕົວເອງມີຄວາມທຸກຫັ້ນນະ ຄວາມທຸກໃນກາຍ ທຸກໃນກາຍ ທຸກໃນໃຈກໍແລ້ວແຕ່. ແລ້ວກໍສຸດໂຕ່ງອີກແນວໜຶ່ງກໍຄື ເຮັດໃຫ້ຕົວເອງບຳລຸງປົນເປີ ຫຼືວ່າເຮັດໃຫ້ມີຄວາມສຸກທາງດ້ານຮ່າງກາຍ ຫຼືວ່າທາງດ້ານນອກນີ້ແຫຼະ ເຮັດໃຫ້ຮູ້ສຶກວ່າມີຄວາມສຸກນະ. ແລ້ວສອງຂ້າງນີ້ບໍ່ສາມາດທີ່ຈະເຮັດໃຫ້ບັນລຸທຳໄດ້. ເພິ່ນລາວເຄີຍເລີຍວ່າ ເອົ້າ ໃນຄັ້ງແຕ່ກ່ອນນີ້ມັນກໍເປັນແນວນັ້ນແທ້ເດ້ ຄັນຜູ້ໃດມີເງິນມີຄຳຫຼາຍ ຜູ້ໃດກໍພະຍາຍາມໄປຢູ່ນຳຄວາມສຸກຫຼາຍໆ ເຮັດແນວໃດຕົວເອງກໍມີຄວາມສຸກ ໃຫ້ໜີຄວາມທຸກນີ້ ເພາະຄົນບໍ່ມັກຄວາມທຸກ. ໄປເບິ່ງອີກ ສຸດໂຕ່ງອີກຂ້າງໜຶ່ງແມ່ນພະຍາຍາມຢາກອອກຈາກຄວາມທຸກ ໂດຍທີ່ໄປໃຫ້ມັນທຸກທີ່ສຸດ ແລ້ວໄປສຸດຄວາມທຸກນັ້ນ ມັນຄ່ອຍຊິແປວ່າຄວາມທຸກຈະໝົດໄປ. ພະພຸດທະເຈົ້າບອກວ່າບໍ່ຄວນເຂົ້າໄປສຸດໂຕ່ງສອງຂ້າງນີ້ ແລ້ວກໍຕັດເລື່ອງທາງສາຍກາງ. ອັນທຳອິດມັນສຸດໂຕ່ງສອງຂ້າງ ແລ້ວມາຕັດສາຍກາງ. ມີຄົນຕັ້ງຄຳຖາມ ເອົ້າ ຄັນບໍ່ສຸດໂຕ່ງສອງຂ້າງນີ້ ແຕ່ສະໄໝຄືມັນເປັນແຕ່ຕອນນັ້ນ ມັນບໍ່ມີທາງສາຍກາງເທື່ອ. ພະພຸດທະເຈົ້າເຄີຍຕັດສະຮູ້ເຖິງທາງສາຍກາງນີ້ ກໍເອົາມາບອກວ່າຕ້ອງແມ່ນທາງສາຍກາງເທົ່ານັ້ນ. ທີນີ້ຕັດເລື່ອງທາງສາຍກາງແລ້ວ ພວກເຮົາກໍຕ້ອງໄປເບິ່ງເນາະ ລາຍລະອຽດກໍຕ້ອງເບິ່ງ. ທາງສາຍກາງກໍແມ່ນຫຍັງ ກໍມັກມີອົງແປດນີ້ແຫຼະ. ຕັດເລື່ອງທາງສາຍກາງຮຽບຮ້ອຍແລ້ວ ບັດນັ້ນລະຄ່ອຍ ໂອ້ ເຫັນຊີ້ແລ້ວ ເພິ່ນຄ່ອຍມາ ໃຈມັນເປີດ ຮູ້ຊັ້ນລະຄ່ອຍມາຕັດເລື່ອງອະລິຍະສັດສີ່. ເຮັດໃຫ້ຫຼັງຈາກທີ່ເວົ້າເລື່ອງເທດເລື່ອງອະລິຍະສັດສີ່ແລ້ວນີ້ ປັນຈະວັກຄີມີໄດ້ຟັງທຳຊີ້ແລ້ວກໍ ໂອ້ ເກີດປີຕິ. ແຕ່ວ່າໃນຫຼັງຈາກທີ່ຈົບເທດສະໜາກັນນີ້ແລ້ວ ທຳມະຈັກກັບປະວັດຕະສູດນີ້ແລ້ວ ອົງໜຶ່ງທີ່ເອີ້ນວ່າໂກທັນຍະເນາະ ໂກທັນຍະໄດ້ຟັງແລ້ວ ແລ້ວ ໂອ້ ມີດວງຕາເຫັນທຳ ຟັງແລ້ວເຫັນເລີຍ ບັນລຸທຳເປັນໂສດາບັນບຸກຄົນເນາະ. ທັງໆທີ່ຟັງຢູ່ໃນຫັ້ນແຫຼະ ກໍຟັງນຳກັນຫ້າຄົນນີ້ແຫຼະ ແຕ່ບັນລຸອົງດຽວ ກໍຄືບັນລຸ ຕອນນັ້ນຖືວ່າຍັງບໍ່ມີພະສົງເນາະ ຍັງບໍ່ມີພະສົງ. ຫຼັງຈາກທີ່ນັ້ນ ໂກທັນຍະກໍໄດ້ບັນລຸທຳ ບັນລຸທຳແລ້ວກໍເລີຍເອີ້ນເອີ່ຍວ່າ ໂອ້ ສິ່ງໃດເກີດຂຶ້ນເປັນທຳມະດາ ສິ່ງນັ້ນຍ່ອມດັບໄປເປັນທຳມະດາເນາະ. ອັນນີ້ກໍເວົ້າໂດຍແບບຕັດຕອນເນາະ ກໍເລີຍເຮັດໃຫ້ປັນຈະວັກຄີນີ້ມີອົງດຽວ ຄືໂກທັນຍະ ໄດ້ດວງຕາເຫັນທຳເປັນໂສດາບັນບຸກຄົນ. ຕອນນີ້ກໍເລີຍຂໍບວດໃນພຸດທະສາສະໜາ ພະພຸດທະເຈົ້າກໍເລີຍປະທານໃຫ້ບວດ ກໍຄືເປັນການບວດແບບເອຫິພິກຂຸອຸປະສຳປະທາ ຄືພະພຸດທະເຈົ້າບວດໃຫ້ເອງ ເພິ່ນກໍໃຊ້ຄຳວ່າ ເຈົ້າຈົ່ງມາເປັນພິກຂຸເຖີດ ກໍຄືເພິ່ນເປັນຜູ້ບວດໃຫ້ເນາະ. ເຮັດໃຫ້ຕອນນັ້ນກໍມີພະພຸດ ແລ້ວກໍພະທຳ ພະສົງ ກໍຄົບພະລັດຕະນະໄຕໃນມື້ນັ້ນເນາະ. ສ່ວນອີກຫ້າອົງກໍແມ່ນມື້ຖັດມາ ເພິ່ນກໍເທດສອນມາຈົນຮອດມື້ສຸດທ້າຍ ມື້ທີ່ວ່າໄດ້ແຕ່ລະຄົນໄດ້ດວງຕາເຫັນທຳ ໄດ້ຕາມກັນແລ້ວ ແລ້ວໝົດແລ້ວ ແລ້ວກໍຂໍບວດ ຂໍບວດເນາະ. ແລ້ວຫຼັງຈາກນັ້ນມາເພິ່ນຄ່ອຍຕັດເລື່ອງ ອັນນີ້ມັນທຳມະຈັກກັບປະວັດຕະນະສູດເນາະ. ບັດນີ້ຫຼັງຈາກທີ່ອັນນີ້ເປັນໂສດາບັນຊື່ໆເນາະ ມັນເວົ້າເລື່ອງອະນັດຕາລັກຂະນະສູດ. ອະນັດຕາລັກຂະນະສູດນີ້ເຮັດໃຫ້ປັນຈະວັກຄີນີ້ໄດ້ດວງຕາເຫັນທຳເປັນອະລະຫັນທັງຫ້າອົງເລີຍເນາະ ເປັນຫ້າອົງເລີຍ. ແລະ ບາງ ອັນນະ ປຶ້ມບາງບ່ອນກໍບອກວ່າແມ່ນປັນຈະວັກຄີສູດເນາະ ກໍຄືເປັນສູດທີ່ເຮັດໃຫ້ປັນຈະວັກຄີທັງໝົດນີ້ໄດ້ເປັນອະລະຫັນ. ເຮົາກໍລອງສັງເກດເບິ່ງເນາະວ່າ ນີ້ແມ່ນພະພຸດທະເຈົ້າເປັນຜູ້ເທດສອນ ແລ້ວຜູ້ຟັງກໍເປັນຜູ້ທີ່ເປັນນັກປະຕິບັດແລ້ວເນາະ ເປັນນັກປະຕິບັດແລ້ວ ແຕ່ຍັງບໍ່ໄດ້ບວດເທື່ອເນາະ ກໍຄືເປັນນັກປະຕິບັດແຫຼະ ກໍບວດໃນ ອາດຈະເປັນລືສີ ອາດຈະເປັນຫຍັງແຕ່ກ່ອນ ແຕ່ມັນບໍ່ໄດ້ຢູ່ໃນພຸດທະສາສະໜາເທື່ອ. ຫຼັງຈາກນັ້ນເພິ່ນບັນລຸທຳແລ້ວ ເພິ່ນກໍຂໍບວດແລ້ວ ແລ້ວຕໍ່ມາກໍ ຫຼັງຈາກບວດແລ້ວຄົບໝົດແລ້ວ ພະພຸດທະເຈົ້າຄ່ອຍຕັດເລື່ອງອະນັດຕະລັກຂະນະສູດນີ້ ແລ້ວກໍເຮັດໃຫ້ປັນຈະວັກຄີເປັນອະລະຫັນ. ແມ່ນພະພຸດທະເຈົ້າເປັນຜູ້ເທດສອນເນາະ. ສະແດງວ່າຕອນນີ້ມີພະອະລະຫັນຢູ່ທີ່ເກີດຂຶ້ນໃນໂລກນີ້ຫ້າອົງເນາະ ເປັນຫົກອົງ ຫົກອົງກັບພະພຸດທະເຈົ້າ. ຜູ້ອື່ນຕັດສະຮູ້ຈາກໄດ້ຍິນໄດ້ຟັງແລ້ວນີ້ ເພິ່ນເອີ້ນວ່າພະອະລະຫັນເນາະ ອະລະຫັນ. ແຕ່ຖ້າອັນພະພຸດທະເຈົ້ານີ້ບໍ່ແມ່ນອະລະຫັນທຳມະດາເນາະ ເອີ້ນວ່າອະລະຫັນຕະສຳມາສຳພຸດທະເນາະ. ອັນນີ້ເປັນ ເອີ້ນວ່າພະພຸດທະເຈົ້າ ເວົ້າງ່າຍໆ ແຕ່ຜູ້ອື່ນກໍເປັນອະລະຫັນ ໄດ້ຍິນໄດ້ຟັງຈາກພະພຸດທະເຈົ້າແລ້ວ ລົດລະເລີກໂລບໂກດຫຼົງນີ້ໄດ້ ກໍຄືເຮັດໃຫ້ຕົວເອງກໍເປັນອະລະຫັນໄດ້ເນາະ. ອັນນີ້ເປັນຊຸດທຳອິດ. ທີນີ້ຈື່ໄວ້ເນາະ ຕອນນີ້ເຮົາມີອະລະຫັນຢູ່ທີ່ຫ້າອົງລະ ຢູ່ຫົກອົງລະ. ບາດນີ້ຕໍ່ມາ ບາດນີ້ຕໍ່ມາແມ່ນຍັດສະກົນລະບຸດ ບາດນີ້ຍັດສະກົນລະບຸດເນາະ. ຈື່ໄວ້ເດີເນາະ ຈື່ໄວ້ເດີວ່າພະສູດນີ້ແມ່ນມາຕັດສອນປັນຈະວັກຄີ ໂດຍແມ່ນພະພຸດທະເຈົ້າສອນເອງເນາະ ພະເຈົ້າເປັນຜູ້ເທດສອນເອງ ແລ້ວປັນຈະວັກຄີກໍເປັນໂສດາບັນໃນເບື້ອງຕົ້ນ ແລ້ວກໍເປັນອະລະຫັນ ດ້ວຍທຳມະແມ່ນ ໜຶ່ງແມ່ນສຸດໂຕ່ງສອງຂ້າງ ແລະ ບໍ່ຄວນຫຍຸ້ງກ່ຽວ ໃຫ້ປະຕິບັດຕາມມັກມີອົງແປດນະ. ແລ້ວຫຼັງຈາກນັ້ນກໍຄືເວົ້າເລື່ອງເຖິງອະລິຍະສັດສີ່. ອັນນີ້ເປັນຂໍ້ທຳທີ່ອັນຂໍ້ໃຫຍ່ໆເນາະ ຂໍ້ໃຫຍ່ໆ. ບາດນີ້ອັນໄລຍະທີສອງເນາະ ໄລຍະທີສອງແມ່ນຍັດສະກົນລະບຸດ. ບາດນີ້ຍັດສະກົນລະບຸດນີ້ເປັນລູກຂອງເສດຖີຄືກັນ ມີຜາສາດ ມີສວນ ມີຫຍັງ ເພິ່ນບັນລະຍາຍກໍຄືບາງເທື່ອກໍຟັງໆເບິ່ງກໍຄືຄ້າຍໆຄືກັບເຈົ້າຊາຍສິດທັດຖະພຸ້ນແຫຼະເນາະ ເປັນມະຫາເສດຖີ ມີລູກຊາຍຄົນດຽວ. ແຕ່ວ່າມື້ນັ້ນມາເນາະ ຢູ່ໃນປ່າອິສິປະຕະນະນີ້ແຫຼະ ກໍເລີຍຍ່າງ ມີຄວາມຮູ້ສຶກວຸ່ນວາຍໃຈ ມີຄວາມຮູ້ສຶກວຸ່ນວາຍໃຈ ແລ້ວກໍເລີຍ ອັນມື້ຄືນນັ້ນມາ ໄດ້ຟັງເບິ່ງຟ້ອນລຳ ເບິ່ງຫຍັງ ມີອັນໃດອັນນັ້ນຄົບໝົດຫັ້ນແຫຼະ ໃຫ້ເພິ່ນນັ້ນນະ ແຕ່ວ່າເພິ່ນກໍບໍ່ສາມາດທີ່ຈະມີຄວາມຮູ້ສຶກວ່າຕົວເອງຫັ້ນມີຄວາມສຸກ ຫຼືວ່າມັນບໍ່ວຸ່ນວາຍຫົວໃຈ. ມື້ນັ້ນລະຕື່ນແຕ່ເຊົ້າໆມາ ແລ້ວກໍ ໂອ້ ຮູ້ສຶກວຸ່ນວາຍຫົວໃຈ ກໍເລີຍຍ່າງເຂົ້າມາໃນປ່າອິສິປະຕະນະນີ້ ບ່ອນພະພຸດທະເຈົ້າເພິ່ນມາປະທັບຢູ່ນີ້ແຫຼະ. ແລ້ວພະຍັດສະລາວກໍເຂົ້າມາ ແລ້ວກໍຈົ່ມແລ້ວ ທີ່ນີ້ວຸ່ນວາຍໜໍ ທີ່ນີ້ຂັດຂ້ອງໜໍ ຈົ່ມເຂົ້າມາ. ພະພຸດທະເຈົ້າເຫັນ ໄດ້ຍິນແບບຊັ້ນ ພະພຸດທະເຈົ້າກໍບອກວ່າ ທີ່ນີ້ບໍ່ວຸ່ນວາຍ ທີ່ນີ້ບໍ່ຂັດຂ້ອງ. ຍັດສະໄດ້ຍິນແບບຊັ້ນປຸບນີ້ ໂອ້ ຂ້ອຍເລີ່ມສົນໃຈ ເຂົ້າໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍເລີຍເທດໃຫ້ຟັງເນາະ. ທີນີ້ ແຕ່ແລ້ວນີ້ແມ່ນພະພຸດທະເຈົ້າເທດໃຫ້ກັບອັນນັກບວດເນາະ ນັກບວດອັນນອກສາສະໜາແຫຼະ ນັກບວດສາສະໜາອື່ນ. ແຕ່ວ່າຍັດສະນີ້ເປັນຄາລະວາດເລີຍເດ້ ເປັນຄາລະວາດ ຄາລະວາດທີ່ຍັງບໍ່ຮູ້ຫຍັງເລີຍແຫຼະ ຄັນຊິເວົ້າໄປກໍໄດ້ ຢູ່ສະໜຸກສຸກສຳລານຢ່າງດຽວເລີຍ ເປັນລູກມະຫາເສດຖີ ບໍ່ເຄີຍທຸກ ບໍ່ເຄີຍຍາກ ຢາກໄດ້ຫຍັງໄດ້ໝົດຫັ້ນແຫຼະ. ແຕ່ພະພຸດທະເຈົ້າກໍມາເທດສອນ ແຕ່ທີນີ້ຕອນມາເທດສອນຕອນນີ້ບໍ່ໄດ້ໃຊ້ແບບນັ້ນ ບໍ່ໄດ້ໃຊ້ວ່າສຸດໂຕ່ງສອງຂ້າງ ບໍ່ໄດ້ໃຊ້ອັນອະລິຍະສັດສີ່ເຂົ້າມາປົງເລີຍບາດດຽວ. ເພິ່ນໃຊ້ນີ້ແຫຼະ ຕອນນີ້ແຫຼະ ເພິ່ນໃຊ້ຄັ້ງແລກຂອງເພິ່ນກໍຄືອະນຸປຸບພິກາຖາເນາະ. ອະນຸປຸບພິກາຖາກໍມີຫ້າຂໍ້ທີ່ເຮົາເຄີຍລົມກັນຄ່າວໆໄວ້ແລ້ວເນາະ ເພື່ອເປີດໃຈ ເພື່ອເປີດໃຈໃຫ້ປັນຈະວັກຄີນີ້ ໃຫ້ອັນນັ້ນ ຍັດສະນີ້ມີການເປີດໃຈ ມີການຍອມຮັບຫຼາຍຂຶ້ນ ປູພື້ນຖານໃຫ້. ຫຼັງຈາກທີ່ປູພື້ນຖານໃຫ້ລຽບຮ້ອຍລະ ໂອ້ ຄວາມຮູ້ສຶກວ່າອັນທຳມະນີ້ມັນເປັນ ມັນຮູ້ສຶກເກີດປີຕິ ມີຄວາມປື້ມໃຈໃນການຟັງທຳ. ແລ້ວເພິ່ນຮູ້ຈັກແບບຊັ້ນ ແລ້ວເພິ່ນກໍເທດ ເພິ່ນກໍເອົາອະລິຍະສັດສີ່ເຂົ້າມາເລີຍ ເຮັດໃຫ້ອັນຍັດສະກົນລະບຸດນີ້ບັນລຸເປັນໂສດາບັນເນາະ ເປັນໂສດາບັນ. ຕອນນີ້ກໍຍັງເປັນຄາລະວາດຄືກັນ ເປັນຄາລະວາດເລີຍ ບັນລຸເປັນໂສດາບັນລະ. ແລ້ວຕໍ່ມາບັດນີ້ ຫຼັງຈາກທີ່ກຳລັງເທດສອນຢູ່ ແລ້ວບັນລຸໂສດາບັນຊະແລ້ວ ອອກມາແຕ່ເດິກໆພຸ້ນເດ້ ລູກຊາຍຄົນດຽວ ຊອກລູກຊາຍບໍ່ເຫັນ ພາກັນຊອກຫາ ພໍ່ນັ້ນກໍນຳມາຊອກຫາລູກເນາະ ມາແລ້ວມາເຫັນຕົວໜຶ່ງ ເຫັນເກີບຄຳຂອງລູກ ເກີບກໍຍັງເປັນເກີບຄຳເລີຍ ເກີບຄຳຂອງລູກຢູ່ຫັ້ນລະ ໂອ້ ຕ້ອງແມ່ນລູກເຮົາມານີ້ແຫຼະ ຊັ້ນ ຍ່າງເຂົ້າໄປກໍໄປເຫັນພະພຸດທະເຈົ້າ ກໍຖາມວ່າ ເຫັນຜູ້ຊາຍ ອັນ ລູກຂ້ານ້ອຍບໍ່ ຊື່ເປັນຊື່ຍັດສະ ຈັ່ງຊັ້ນ. ເພິ່ນວ່າ ເອົ້າ ເຈົ້າຊອກຫາລູກແລ້ວ ດຽວມານີ້ກ່ອນ ຊິເວົ້າຫຍັງໃຫ້ຟັງກ່ອນ ຊິ. ແລ້ວບັດນັ້ນເພິ່ນກໍບອກ ແລ້ວພະພຸດທະເຈົ້າກໍເທດໃຫ້ຟັງ ແລ້ວໂດຍທີ່ຍັດສະກໍຢູ່ໃນຂ້າງໆແຫຼະ ແຕ່ວ່າພໍ່ເພິ່ນກໍບໍ່ເຫັນ ເພິ່ນກໍອາດຈະບັງຢູ່ ຫຼືວ່າໃນບາງຕຳລາກໍບອກວ່າ ພະພຸດທະເຈົ້າເຮັດບັງໄວ້ບໍ່ໃຫ້ພໍ່ເຫັນ. ກໍເທດໃຫ້ພໍ່ຟັງອີກ ເທດໃຫ້ພໍ່ຂອງຍັດສະຟັງອີກ ເຊິ່ງເປັນມະຫາເສດຖີເນາະ ກໍເທດຄືກັນ ຄືກັບອັນເທດໃຫ້ຍັດສະຟັງເລີຍ ຄັ້ງທີສອງນະ ອະນຸປູພິກາຖາ ຕາມດ້ວຍອະລິຍະສັດສີ່ ເຮັດໃຫ້ພໍ່ເພິ່ນກໍມີດວງຕາເຫັນທຳ ເປັນໂສດາບັນບຸກຄົນຄືກັນ ເປັນໂສດາບັນບຸກຄົນ ຂໍ ແລ້ວກໍເລີຍຂໍພະພຸດທະເຈົ້າວ່າ ຂ້ານ້ອຍຂໍຖືເອົາພະພຸດ ພະທຳ ພະສົງເປັນສະລະນະ ຂ້ານ້ອຍຕັ້ງແຕ່ມື້ນີ້ຕໍ່ໄປ ໃຫ້ຈື່ຂ້ານ້ອຍວ່າຂ້ານ້ອຍເປັນສະພຸດນະ ຂ້ານ້ອຍເປັນອັນຜູ້ທີ່ຖືພຸດທະສາສະໜາ ກໍເລີຍເປັນອຸບາສິກາຄົນທຳອິດຂອງໂລກ ຄົນທຳອິດຂອງໂລກເຮົາລະ. ຫຼັງຈາກນັ້ນມາລາວກໍເລີຍ ໂອ້ ຫຼັງຈາກນັ້ນເປັນໂສດາບັນຊະແລ້ວ ພໍ່ເປັນໂສດາບັນ ແຕ່ວ່າລູກຫັ້ນນະ ຍັດສະ ຢູ່ທາງຂ້າງໆຫັ້ນເດ ຟັງອະນຸປູພິກາຖາ ສິ່ງທີ່ຕົວເອງໄດ້ຟັງໃນຄັ້ງແລກຫັ້ນ ລືມຄືນເປັນຄັ້ງທີສອງ ລືມຄືນເປັນຄັ້ງທີສອງ ເທດກໍເທດໃຫ້ພໍ່ຟັງພີ້ເດ້ ໃນຕອນນີ້ນີ້ນະ ແຕ່ລູກຊາຍເປັນຜູ້ຕັ້ງໃຈຟັງ ເປັນຄັ້ງທີສອງ ເຮັດໃຫ້ເຂົ້າໃຈເລິກເຊິ່ງຂຶ້ນ ແລ້ວກໍບັນລຸເປັນອະລະຫັນເລີຍ. ຍັດສະກຸນລະບຸດນີ້ເປັນອະລະຫັນໃນຄາບຂອງຄາລະວາດນີ້ແຫຼະເນາະ. ຫຼັງຈາກທີ່ໄດ້ບັນລຸເປັນອະລະຫັນຊະແລ້ວ ພໍ່ເປັນໂສດາບັນ ພໍ່ເປັນໂສດາບັນ ແລ້ວຊວນລູກກັບບ້ານ ພະພຸດທະເຈົ້າບອກວ່າ ໂອ້ຍ ຍັດສະເພິ່ນມີດວງຕາເຫັນທຳແລ້ວ ເປັນອະລິຍະບຸກຄົນຂັ້ນອະລະຫັນແລ້ວ ເພິ່ນບໍ່ກັບຄືນ ເພິ່ນບໍ່ກັບ ເພິ່ນບໍ່ຖອຍກັບຄືນໄປສູ່ເພດຄາລະວາດອີກແລ້ວນະ. ເພິ່ນພໍເຂົ້າໃຈແລ້ວ ເພິ່ນກໍ ຄັນຊັ້ນກໍຂໍອາລາທະນານິມົນພະພິກຂຸ ພະພຸດທະເຈົ້ານີ້ໄປສັນຢູ່ບ້ານຂອງເສດຖີ ແລ້ວກໍຂໍເຊີນລູກຕົວເອງຫັ້ນໄປສັນຢູ່ບ້ານ ໄປກິນຢູ່ບ້ານຄືກັນ ເພາະຕອນນັ້ນຍັງເປັນຄາລະວາດຄືເດ້ ໃນຄາບຂອງຄາລະວາດ ແຕ່ວ່າເປັນອະລະຫັນແລ້ວເດ້ຫັ້ນນະເນາະ. ພະພຸດທະເຈົ້າກໍຮັບໂດຍດຸສະດີເນາະ ກໍຮັບຮຽບຮ້ອຍແລ້ວ ພໍ່ຫັ້ນກໍກັບຄືນໄປ ກັບຄືນໄປບ້ານ ໄປເລົ່າສູ່ເມຍເພິ່ນຟັງເນາະ ແລ້ວໄປເລົ່າສູ່ແມ່ຟັງ ເລົ່າສູ່ເມຍຟັງ ແລ້ວກໍບອກວ່າໄດ້ນິມົນພະພຸດທະເຈົ້າມາສັນຢູ່ບ້ານ. ຫຼັງຈາກທີ່ພໍ່ກັບຄືນໄປແລ້ວ ຍັດສະກໍຂໍບວດເດ້ ເພາະເປັນອະລະຫັນເດ້ ບໍ່ກັບຄືນໄປເພດຄາລະວາດອີກແລ້ວ ເພດຕ່ຳເຊິ່ງຄາລະວາດແລ້ວ ກໍເລີຍຂໍບວດ ພະພຸດທະເຈົ້າກໍບວດໃຫ້ເນາະ ກໍເລີຍເປັນພະຍັດສະບັດນີ້. ເມື່ອກີ້ເປັນຍັດສະກຸນລະບຸດຊື່ໆ ເປັນຍັດສະ ເຖິງເປັນຄາລະວາດທີ່ເປັນອະລະຫັນເນາະ ບັດນີ້ບວດແລ້ວກໍເປັນພະຍັດສະ ເປັນພະອະລະຫັນອົງທີເຈັດເນາະ ເມື່ອກີ້ຫົກ ເປັນພະອະລະຫັນອົງທີເຈັດ ແລ້ວກໍເປັນພະສົງເນາະ ເປັນພະອະລະຫັນນັ້ນແຫຼະ ເປັນພະສົງອົງທີເຈັດ. ຫຼັງຈາກນັ້ນມາເພິ່ນຈື່ເນາະ ອັນນີ້ແມ່ນ ເມື່ອກີ້ມັນເພິ່ນເວົ້ານັກບວດ ບັດນີ້ພະພຸດທະເຈົ້າສອນໃຫ້ກັບຄາລະວາດ ເຊິ່ງເປັນຜູ້ຊາຍນີ້ແມ່ນຍັດສະ ຕໍ່ມາກັບພໍ່ເພິ່ນ ພໍ່ເພິ່ນກໍເປັນໂສດາບັນລະ. ທີນີ້ຕໍ່ມາອີກບັດນີ້ ເພິ່ນຮັບໄປສັນຢູ່ບ້ານເນາະ ໄປສັນຢູ່ບ້ານ ເພິ່ນກໍໄປ ຕື່ນເຊົ້າມາເພິ່ນກໍໄປ ອ້າວ ໄປພ້ອມພະອົງໜຶ່ງເລີຍບັດນີ້ເດ້ ບໍ່ໄດ້ໄປຜູ້ດຽວ ບໍ່ແລ້ວ ພະຍັດສະກໍເລີຍບວດແລ້ວເດ້ ກໍເລີຍເປັນພະພິກຂຸໄປນຳແລ້ວບັດນີ້ ເປັນພາສາສະມະນະ ກໍຄືເປັນຜູ້ຕິດຕາມພະພຸດທະເຈົ້າໄປ. ແມ່ກໍຕຽມອາຫານ ຕຽມຫຍັງຖ້າ ແລ້ວບັດສຸດທ້າຍມາກໍ ພະພຸດທະເຈົ້າຫຼັງຈາກທີ່ສັນແລ້ວ ເພິ່ນກໍໃຫ້ທຳມະຄືກັນ. ຄັ້ງນີ້ກໍເປັນຄັ້ງທີສາມທີ່ເພິ່ນໃຫ້ກັບເມຍຂອງຍັດສະກັບແມ່ຂອງຍັດສະ ເປັນຄັ້ງທີສາມ ເປັນພະສູດນີ້ເປັນຄັ້ງທີສາມ ກໍຄືອະນຸປູພິກາຖາກັບອະລິຍະສັດສີ່ ຕາມດ້ວຍມາແບບນັ້ນ ເຮັດໃຫ້ອະດີດເມຍຂອງຍັດສະກຸນລະບຸດຫັ້ນ ກັບແມ່ຂອງຍັດສະກຸນລະບຸດຫັ້ນ ມີດວງຕາເຫັນທຳ ເປັນໂສດາບັນບຸກຄົນ ແລ້ວຂໍເອົາພະພຸດ ພະທຳ ພະສົງເປັນສະລະນະ ກໍເລີຍເປັນອຸບາສິກາຄູ່ແລກຂອງໂລກ. ເມື່ອກີ້ເປັນອຸບາສົກຄົນແລກຂອງໂລກ ແລ້ວບັດນີ້ແມ່ກັບອະດີດເມຍຫັ້ນເປັນອຸບາສິກາຄູ່ແລກຂອງໂລກ. ອັນນີ້ກໍແມ່ນພະພຸດທະເຈົ້າເປັນຜູ້ສອນກັນ ເມື່ອກີ້ສອນໃຫ້ຜູ້ຊາຍ ບັດນີ້ເທດສອນຜູ້ຍິງທັງສອງ ກໍດ້ວຍອະນຸປູພິກາຖາກັບອະລິຍະສັດສີ່ ກໍເຮັດໃຫ້ໄດ້ດວງຕາເຫັນທຳເປັນໂສດາບັນບຸກຄົນ. ບັດນີ້ຈື່ໄວ້ເນາະວ່າລະດັບໜຶ່ງ ລະດັບສອງ ລະດັບສາມມາແລ້ວ. ບັດນີ້ຄວາມເລິກ ຄວາມໄປຮອດໝູ່ຂອງຍັດສະເດ້ ໝູ່ສະໜິດກັນເດ້ ເຊິ່ງເປັນເສດຖີນຳກັນນີ້ແຫຼະ ເຊິ່ງເປັນລູກເສດຖີນຳກັນນີ້ ຫຼິ້ນນຳກັນ ສະໜິດກັນເລີຍສີ່ຄົນ. ໂອ້ ຮູ້ຂ່າວວ່າຍັດສະກຸນລະບຸດນີ້ແຖຜົມແລ້ວ ບວດແລ້ວ ນຸ່ງຜ້າກາສາວະພັດແລ້ວ ກໍເລີຍສົນໃຈເດ້ບັດນີ້. ອ້າວ ເປັນຫຍັງຍັດສະຂ້ອຍໄປບວດອັນນັ້ນ ຮູ້ ຮູ້ນິໄສກັນເດ້ ວ່າຍາດສະຍອມບວດຈັ່ງຊັ້ນ ສະແດງວ່າເປັນເລື່ອງທີ່ດີທີ່ສຸດລະ ເປັນຫຍັງຂ້ອຍ ກໍເລີຍເຂົ້າມາຖາມເພິ່ນ ມາຖາມວ່າເປັນຫຍັງຄ່ອຍບວດ ແລ້ວບວດເຫັນຫຍັງຄ່ອຍບວດ ຮູ້ຫຍັງຄ່ອຍບວດ ແລ້ວບັນລຸແນວໃດຊັ້ນນະ. ເພິ່ນກໍວ່າ ເຮົາຫາກໍບວດຄືກັນ ກໍບໍ່ສັ່ງສອນ ກໍແປວ່າບໍ່ບອກ ບໍ່ເທດດ້ວຍຕົວເອງຊະຕໍ່ໄປ ນຳມາຫາພະພຸດທະເຈົ້າສີ່ຄົນ ພະພຸດທະເຈົ້າກໍເທດໃຫ້ຟັງ. ໃນເບື້ອງຕົ້ນກໍຊິແມ່ນອັນດຽວກັນນີ້ແຫຼະເນາະ ກໍຄືວ່າອະນຸປຸບພິກະຖາ ອະລິຍະສັດສີ່ ໝູ່ທັງສີ່ຄົນຫັ້ນ ກໍເລີຍມີດວງຕາເຫັນທຳ ເປັນອັນນ່າ ບໍ່ແນ່ໃຈຕອນນີ້ເປັນອະລະຫັນ ຫຼື ເປັນໂສດາບັນ ແຕ່ວ່າຂໍບວດລະ ຂໍບວດກໍເປັນ ບວດກໍເປັນຫ້າອົງເນາະ ເປັນອັນຍັດສະກັບໝູ່ອີກສີ່ເນາະ ບວດລຽບຮ້ອຍເນາະ. ແລ້ວກໍຕໍ່ມາອີກບາດນີ້ ໝູ່ທີ່ເປັນໝູ່ກັບໝູ່ຂອງໝູ່ ອັນຂອງສີ່ຄົນນີ້ກັບເພິ່ນອີກຫັ້ນນະ ເປັນ ໂອ້ ຮູ້ວ່າຫົວໜ້າ ຮູ້ວ່າເປັນອັນນ່າລູກເສດຖີມາບວດຊັ້ນລະ ພາກັນຫຼັ່ງກັນມາ ໂຮມກັນມາເດ້ບາດນີ້ ອີກ 50 ຄົນ ອີກ 50 ຄົນ ທີ່ວ່າເປັນຄາລະວາດ ເຂົ້າມາແຫຼະ ມາຫາຍັດສະ ໃຫ້ຍັດສະອະທິບາຍໃຫ້ຟັງວ່າເປັນຫຍັງຄ່ອຍບວດອັນນັ້ນນີ້ ເພິ່ນກໍເລີຍເລົ່າສູ່ຟັງ ເລົ່າສູ່ຟັງວ່າໄດ້ມາຟັງທຳຈາກພະພຸດທະເຈົ້າແລ້ວເປັນຈັ່ງຊັ້ນນີ້ ແຕ່ວ່າເພິ່ນກໍເລົ່າສູ່ຟັງ ບາດເພິ່ນກໍມາໃຫ້ພະພຸດທະເຈົ້າເປັນຜູ້ບອກອີກຄືກັນ ດ້ວຍອະນຸປຸບພິກະຖາຄືກັນ ແລ້ວກໍອະລິຍະສັດສີ່ ເຮັດໃຫ້ທັງໝົດທີ່ວ່າມາລວມກັນ ລວມກັນແລ້ວກໍອັນ 50 ຄົນນີ້ ບວກກັບໝູ່ສະໜິດອີກສີ່ ກັບໂຕເພິ່ນເອງຫັ້ນ 60 ອົງນີ້ເປັນອະລະຫັນທັງໝົດເລີຍ ເປັນອະລະຫັນທັງໝົດເລີຍ ດ້ວຍການໄດ້ຟັງທຳແບບນີ້ເນາະ ເຮັດໃຫ້ມີອະລະຫັນເກີດຂຶ້ນ 60 ອົງໃນຊ່ວງນີ້ເນາະ 60 ອົງໃນຊ່ວງນີ້ ຄື 60 ອົງໃນຊ່ວງນີ້ ແປວ່າ ແລ້ວພະພຸດທະເຈົ້າເພິ່ນກະອະນຸຍາດເນາະ ໃຫ້ແຕ່ລະຄົນນັ້ນອອກໄປເຜີຍແຜ່ ເປັນຊຸດທຳອິດຂອງພຸດທະສາສະໜາທີ່ອອກໄປເຜີຍແຜ່ບ່ອນຕ່າງໆ ໂດຍທີ່ໃນ 60 ອົງນີ້ບໍ່ໃຫ້ໄປທິດທາງດຽວກັນ ແຕ່ລະອົງນີ້ໄປທິດໃດທິດໃດ ຄືບໍ່ໄປນຳກັນເນາະ ໄປຄົນລະທິດ ແລ້ວກໍເພື່ອໄປບອກສອນສິ່ງທີ່ໄດ້ຕັດສະຮູ້ແລ້ວ ບອກສອນສິ່ງທີ່ຕັດສະຮູ້ແລ້ວ ກໍເປັນເຫດໃຫ້ວ່າມີພະສົງ 60 ຮູບທຳອິດທີ່ອອກໄປເຜີຍແຜ່. ອັນນີ້ກໍເປັນເລື່ອງໜຶ່ງທີ່ຂ້ານ້ອຍຢາກເວົ້າໃຫ້ຟັງເນາະ ແລ້ວມື້ນັ້ນເຮົາກໍໄດ້ເວົ້າກັນໜ້ອຍໜຶ່ງແລ້ວ ເລື່ອງອະນຸປຸບພິກະຖາເນາະ ຖ້າມີເວລາມື້ໃດເຮົາກໍລົງລາຍລະອຽດກັນຕື່ມກໍໄດ້ເນາະ. ທີນີ້ມີເລື່ອງໜຶ່ງອີກເນາະ ແຕ່ວ່າອັນນ່າ ເຮົາຊິເວົ້າກັນໃນຕອນນີ້ກໍໄດ້ເນາະ ຄືເຊັ່ນວ່າ ຫຼັງຈາກທີ່ເພິ່ນໄປຊັ້ນແລ້ວ ອັນປັນຈະວັກຄີ ອັນນ່າ ເພິ່ນກໍແບ່ງກັນອອກໄປເນາະ ແບ່ງກັນອອກໄປ ທຸກຄົນກໍແບ່ງກັນໄປໝົດແລ້ວ. ບາດນີ້ລາວຄ່ອຍໄປເຫັນວ່າ 60 ອົງນີ້ໄປແຕ່ລະບ່ອນເນາະ ໄປແຕ່ລະບ່ອນ. ແລ້ວບາດນີ້ມີສົມມຸດ ມີອັນໜຶ່ງທີ່ຢາກບອກເນາະ ມີອັນໜຶ່ງ ກໍຄືຕອນນີ້ແມ່ນພະພຸດທະເຈົ້າສົ່ງອອກໄປຊີ້ແລ້ວເນາະ ໂອ້ ບາດນີ້ມີອັນນ່າ ພະອັດສະສິໄປບິນທະບາດເນາະ ພະອັດສະສິເປັນອະລະຫັນແລ້ວເດ້ຕອນນີ້ ພະອັດສະສິໄປບິນທະບາດ ໂອ້ ເຮັດໃຫ້ອັນນ່າ ອັນອຸປະຕິສສະກັບໂກລິຕະນີ້ໄປເຫັນເນາະ ໂກລິຕະໄປເຫັນ ເຫັນ ໂອ້ ກໍວ່າສະຫງ່າຜ່າເຜີຍ ເຫັນອັນນ່າ ລຽບຮ້ອຍ ເຫັນເຊິ່ງອັນນ່າ ມາລະຍາດ ແລະ ໂຄຈອນນະ ເສຂີຍະວັດທີ່ວ່າຢູ່ໃນຕົວເພິ່ນຫັ້ນ ໂອ້ ໜ້າເຫຼື້ອມໃສ ຍັງບໍ່ໄດ້ຍິນຄຳສອນຫຍັງເທື່ອເດ້ ເຫັນຊື່ໆກໍເຫຼື້ອມໃສແລ້ວ ໂອ້ ຕິດຕາມໄປ ຕິດຕາມໄປ ຫວັງວ່າຊິຖາມ ແຕ່ເຫັນເພິ່ນບິນທະບາດຢູ່ ກໍເລີຍຕິດຕາມໄປເລື້ອຍໆ ເລື້ອຍໆເນາະ ຈົນວ່າເພິ່ນບິນທະບາດແລ້ວ ເພິ່ນເອົາໄປສັນລຽບຮ້ອຍ ແລ້ວກໍມາຖາມ ຂໍຖາມ ເຂົ້າໄປຢູ່ໃກ້ ນັ່ງອັນນ່າ ບ່ອນຄວນສ່ວນຂ້າງໜຶ່ງ ແລ້ວກໍຖາມວ່າ ອັນ ທ່ານເປັນນັກບວດບໍ່? ທ່ານບວດນຳໃຜ? ອັນນ່າ ສັດທາໃຜ ແລະ ຄຳສອນຂອງເພິ່ນວ່າຈັ່ງໃດຫັ້ນນະ. ຕອນນີ້ລະແມ່ນອັນນັ້ນ ອັດສະສິນີ້ເຄີຍເທດໃຫ້ຟັງວ່າ ເຮົາກໍບໍ່ໄດ້ຟັງຫຍັງຫຼາຍດອກ ເຮົາກໍເທດໃຫ້ຟັງເນາະ ສ່ວນລາຍລະອຽດຄ່ອຍວ່າກັນເນາະ ເພາະມີເວລາໜ້ອຍລະ. ແມ່ນຕອນນີ້ບໍ່ແມ່ນພະພຸດທະເຈົ້າເທດລະບາດນີ້ ແມ່ນລູກສິດຂອງເພິ່ນໄປເທດລະບາດນີ້. ເທດໃຫ້ໃຜຟັງ? ກໍເທດໃຫ້ຄາລະວາດຟັງຄືກັນເນາະ. ເຮັດໃຫ້ຄາລະວາດຄົນນັ້ນກໍໄດ້ຍິນແລ້ວກໍ ໂອ້ ຮູ້ວ່າກໍຊິແບບມີດວງຕາເຫັນທຳ ເກີດປີຕິເກີດຂຶ້ນ ດວງຕາເຫັນທຳ ເປັນໂສດາບັນບຸກຄົນ ເປັນໂສດາບັນບຸກຄົນ. ຕອນນີ້ເຫັນບໍ່? ບໍ່ແມ່ນພະພຸດທະເຈົ້າແລ້ວ ແມ່ນລູກສິດຂອງພະພຸດທະເຈົ້າແລ້ວ. ແຕ່ຈຸດສຳຄັນຄືລູກສິດຂອງພະພຸດທະເຈົ້າຈະເວົ້າສິ່ງທີ່ພະພຸດທະເຈົ້າຕັດສອນເທົ່ານັ້ນນະ ບໍ່ມີຫຍັງເກີນໄປລະ ວ່າພະພຸດທະເຈົ້າສອນຢ່າງນີ້ເນາະ. ແລ້ວມື້ແລງລົງລາຍລະອຽດກັນກໍໄດ້. ໄດ້ຍິນອັນຊັ້ນລະ ອັນນ່າ ລາວກໍເລີຍ ໂອ້ ດວງຕາເຫັນທຳຊັ້ນລະ ຄຶດດີໃຈ ແທນທີ່ຈະຂໍບວດກໍຍັງບໍ່ຂໍບວດເດ້ ຄຶດເຫັນໝູ່ທີ່ເຄີຍອັນນັ້ນລົມກັນໄວ້ ທີ່ເຄີຍສັນຍາກັນໄວ້ວ່າຜູ້ໃດພໍ້ອັນສິ່ງທີ່ເປັນອະມະຕະທຳ ຫຼືວ່າເປັນສິ່ງທີ່ປະເສີດນະ ໃຫ້ມາບອກກັນ. ຄຶດເຫັນໝູ່ຜູ້ທີ່ເວົ້ານຳກັນຊັ້ນລະ ຟ້າວໄປບອກໝູ່ ໄປໃຫ້ໝູ່ເຫັນເນາະ. ຕອນນັ້ນແມ່ນໂກລິຕະກັບອຸປະຕິສະເນາະ. ເຫັນຊະແລ້ວ ບາດນີ້ກໍບອກໝູ່ຊັ້ນ ໂອ້ ໂອ້ ເປັນຫຍັງເຈົ້າຄ່ອຍຜິວພັນເຈົ້າຜ່ອງໃສ ໜ້າຕາສົດຊື່ນແທ້ ເປັນຫຍັງເຈົ້າຄຶດເຫັນ ເຈົ້າໄປພົບຫຍັງທີ່ດີໆມາ? ວ່າ ໂອ້ ຂ້ອຍໄປພົບນັກບວດອົງໜຶ່ງ ເພິ່ນສັດທາໃນພະພຸດທະເຈົ້າ ແລ້ວເພິ່ນເປັນລູກສິດພະພຸດທະເຈົ້າ ເພິ່ນກໍໃຫ້ທຳມະຂ້ອຍແນວນີ້. ເພິ່ນກໍບອກຊັ້ນປຶບ ໂອ້ ຜູ້ນັ້ນໄດ້ຍິນ ບໍ່ໄດ້ຍິນຈາກພະອະລະຫັນອີກເດ້ ໄດ້ຍິນຈາກຄາລະວາດທີ່ເປັນໂສດາບັນຫັ້ນແຫຼະ ໄດ້ຍິນຄຳທີ່ພະອາຊິຊິບອກ ແລ້ວຜູ້ນີ້ກໍໄປບອກຄາລະວາດ ບອກຄາລະວາດນຳກັນ ກໍເປັນໂສດາບັນບຸກຄົນຄືກັນ. ຈຸດນີ້ເດີ ຂ້ານ້ອຍຢາກໃຫ້ຮູ້ ໜຶ່ງ ກໍພະພຸດທະເຈົ້າສອນ ສອງ ມາລູກສິດພະພຸດທະເຈົ້າໄປສອນ ສາມ ມາຜູ້ໄດ້ຍິນໄດ້ຟັງ ເຊິ່ງເປັນຄາລະວາດ ຍັງບໍ່ໄດ້ເປັນນັກບວດເທື່ອ ໄປບອກຄາລະວາດນຳກັນ ຄາລະວາດທີ່ໄດ້ຍິນນຳກັນ ກໍເປັນບັນລຸທຳ. ເພາະສະນັ້ນ ບໍ່ໄດ້ກ່ຽວກັບວ່າໃຜເປັນຜູ້ເວົ້າ ແຕ່ຜູ້ເວົ້າຫັ້ນເອົາສິ່ງທີ່ພະເຈົ້າບອກສອນຫັ້ນໄປບອກຕໍ່ແນວນັ້ນເລີຍບໍ່? ເພາະວ່າຄຳສອນນີ້ແມ່ນຄຳສອນ ແມ່ນພຸດທະວິໄສ ແມ່ນພຸດທະວິໄສຂອງພະພຸດທະເຈົ້າ. ເຮົາເປັນລູກສິດລູກຫາ ເຮົາໄດ້ຍິນໄດ້ຟັງແລ້ວ ເຮົາກໍເອົາສິ່ງທີ່ພະເຈົ້າບັນຍັດ ສິ່ງທີ່ພະເຈົ້າບັນຍັດໄວ້ດີແລ້ວຫັ້ນລະ ເອົາສິ່ງນັ້ນໄປບອກສອນຕໍ່. ອັນນີ້ກໍເປັນກະຕັນຍູກະຕະເວທີຢ່າງໜຶ່ງຕໍ່ພະພຸດທະເຈົ້າຄືກັນ ວ່າເອົາສິ່ງທີ່ພະພຸດທະເຈົ້າຕັດໄວ້ດີແລ້ວນີ້ໄປບອກສອນຕໍ່. ຄົນທີສອງຄົນທີ່ເປັນຄາລະວາດນັ້ນ ກໍບໍ່ແມ່ນຜູ້ອື່ນຜູ້ໄກເນາະ ກໍແມ່ນອັກຄະສາວົກເບື້ອງຊ້າຍເບື້ອງຂວາ ຂອງພະພຸດທະເຈົ້າເອງຫັ້ນແຫຼະ ໂມກຄະລາກັບສາລີບຸດ. ຫຼັງຈາກມັນຮູ້ໄດ້ດວງຕາເຫັນທຳ ໄປຊວນອາຈານມາ ອາຈານເພິ່ນກໍບໍ່ມາ ຍັງບໍ່ມາເທື່ອ ຍັງມີໂຕມີຕົນຫຼາຍຢູ່. ກໍເລີຍເພິ່ນກໍມາ ບັດນີ້ຊິມາ ແຕ່ລະຜູ້ໃດກໍຂໍມາ ຜູ້ໃດກໍຂໍມາ ຫໍ່ກັນມາເລີຍ ມາບວດນຳພະພຸດທະເຈົ້າ. ຂ້ານ້ອຍຂໍເວົ້າເທົ່ານີ້ກ່ອນເນາະ ເພາະວ່າ 50 ນາທີລະ 8 ໂມງ 50 ແລ້ວເນາະ. ແລ້ວຂ້ານ້ອຍຂໍສະຫຼຸບໃນສິ່ງທີ່ຂ້ານ້ອຍເວົ້າມື້ນີ້ເນາະ ກໍຄືວ່າ ຄຳສອນຂອງພະພຸດທະເຈົ້ານີ້ນະ ຫຼືວ່າສິ່ງທີ່ພະພຸດທະເຈົ້າຕັດສະຮູ້ມາແລ້ວເອົາມາສອນເຮົານີ້ນະ ໃນຊ່ວງເວລານີ້ທີ່ຂ້ານ້ອຍເລົ່າມາຮອດບ່ອນໂມກຄະລາກັບສາລີບຸດນີ້ ຂ້ານ້ອຍຢາກໃຫ້ເຫັນຢ່າງໜຶ່ງ ແມ່ນພະພຸດທະເຈົ້າເປັນຜູ້ເອົາສິ່ງທີ່ພະພຸດທະເຈົ້າຕັດສະຮູ້ມາສອນຄົນ ມາສອນປັນຈະວັກຄີເນາະ ແລ້ວມາສອນກັບຍັດສະ ມາສອນກັບໝູ່ຂອງຍັດສະ ມາສອນກັບໝູ່ຕໍ່ໝູ່ຂອງຍັດສະອີກ 50 ຫັ້ນ ລວມທັງໝົດເປັນ 60 ອົງ. ນີ້ແມ່ນລ້ວນແລ້ວນີ້ ພະພຸດທະເຈົ້າເປັນຜູ້ເທດໝົດເລີຍ. ແຕ່ວ່າຕໍ່ມາບັດນີ້ ຕໍ່ມາບັດນີ້ ເທດໃຫ້ແບບນີ້ ແລ້ວກໍມາເທດໃຫ້ຄາລະວາດ ເຊິ່ງເປັນພໍ່ຂອງຍັດສະ ມາເທດໃຫ້ອະດີດເມຍ ມາເທດໃຫ້ແມ່ ກໍເປັນໂສດາບັນບຸກຄົນຄືກັນ ແລ້ວເພິ່ນກໍຍັງຄອງເຮືອນຢູ່ເນາະ. ຕໍ່ມາບັດນີ້ ພະອາສາຊິບໍ່ແມ່ນພະພຸດທະເຈົ້າ ແຕ່ເປັນອະລະຫັນລູກສິດຂອງພະພຸດທະເຈົ້າລະ. ລູກສິດຂອງພະພຸດທະເຈົ້າກໍເອົາຄຳສອນຂອງພະພຸດທະເຈົ້າມາບອກໃຫ້ກັບຄາລະວາດເນາະ ອີກຄົນໜຶ່ງ ກໍດຽວນີ້ກໍເອີ້ນວ່າໂມກຄະລາສາລີບຸດນັ້ນແຫຼະ. ອ້າວ ໄດ້ຍິນທຳມະຈາກລູກສິດຂອງພະພຸດທະເຈົ້າມາເວົ້າໃຫ້ຟັງວ່າພະພຸດທະເຈົ້າສອນຢ່າງນີ້. ເພິ່ນກໍບອກວ່າເພິ່ນຫາກໍບວດໃໝ່ ເພິ່ນກໍຍັງເວົ້າຫຍັງບໍ່ໄດ້ຫຼາຍ ແຕ່ວ່າພະພຸດທະເຈົ້າສອນຢ່າງນີ້ຢ່າງນີ້ເນາະ ລົງລາຍລະອຽດ ລະມື້ໜ້າເຮົາລົງກັນ. ເຮັດໃຫ້ຄາລະວາດຜູ້ນັ້ນຫັ້ນໄດ້ຍິນ ໂອ້ ໄດ້ຍິນຈາກລູກສິດຂອງພະເຈົ້າ ກໍບັນລຸທຳຄືກັນ ມີຄວາມປຶ້ມປີຕິເກີດຂຶ້ນ ແລ່ນໄປສອນ ໄປບອກໃຫ້ໝູ່ ເຊິ່ງໂຕເອງກໍຍັງເປັນຄາລະວາດຢູ່ ໄປບອກໃຫ້ຄາລະວາດອີກຄົນໜຶ່ງ ກະຄາລະວາດຄົນນັ້ນກໍເປັນໂສດາບັນບຸກຄົນຄືກັນ ໄດ້ດວງຕາເຫັນທຳເປັນໂສດາບັນບຸກຄົນຄືກັນ. ເພາະສະນັ້ນ ຂ້ານ້ອຍຢາກສະຫຼຸບບ່ອນນີ້ວ່າ ໃຜກະຢ່າທີ່ເວົ້າໃນ ເອົາຄຳສອນຂອງພະເຈົ້າມາບອກມາສອນເຮົາ ຫຼືມາເວົ້າໃຫ້ເຮົາຟັງ ແມ້ແຕ່ເປັນພະສົງ ແມ້ແຕ່ເປັນຄາລະວາດ ແມ້ແຕ່ເປັນເດັກນ້ອຍ ແຕ່ຖ້າເຂົາເຈົ້າສາມາດເວົ້າຄຳສອນຂອງພະພຸດທະເຈົ້າໄດ້ ເຂົາເຈົ້າເຂົ້າໃຈຫຼືບໍ່ເຂົ້າໃຈ ມັນບໍ່ແມ່ນປະເດັນ ແຕ່ເຂົາເຈົ້າສາມາດທີ່ຈະຈື່ຈຳແລ້ວເອົາມາສອນເຮົາໄດ້. ເຂົາເຈົ້າອາດຈະບໍ່ເປັນອະລິຍະບຸກຄົນ ແຕ່ວ່າເຂົາເຈົ້າຈື່ຈຳໄດ້. ເຮົາກໍຄວນງຽງຫູຟັງເນາະ, ຕັ້ງໃຈຟັງ, ຕັ້ງຈິດທີ່ຈະຮູ້ທົ່ວເຖິງ ແລະ ໃຫ້ຖືສຳຄັນວ່າຄຳສອນຕ່າງໆທີ່ພະເຈົ້າຕັດໄວ້ດີແລ້ວນີ້ ເປັນສິ່ງທີ່ພວກເຮົາຄວນສຶກສາຮ່ຳຮຽນ ແລ້ວເອົານຳໄປປະຕິບັດເນາະ. ຂ້ານ້ອຍມີເວລາຢູ່ ຍັງເຫຼືອເວລາຢູ່ປະມານ 8 ນາທີເນາະ, ຂ້ານ້ອຍສະຫຼຸບໄວ້ສ່ຳນີ້ເນາະ, ແລ້ວມື້ໜ້າເຮົາຄ່ອຍເຈາະໆເອົາແຕ່ລະອັນ ແຕ່ລະອັນທີ່ຂ້ານ້ອຍໄດ້ເວົ້າໃນມື້ນີ້ນີ້ ແລ້ວກະເອົາມາເບິ່ງກັນດູວ່າທຳມະຂໍ້ໃດທີ່ເຮົາສົນໃຈ ແລ້ວເຮົາຊິຍົກເອົາມາເປັນຫົວຂໍ້ສົນທະນານຳກັນມື້ນັ້ນ, ພະສູດໃດແດ່ ພະສູດໃດແດ່ ແລ້ວເຮົາຄ່ອຍເອົາມາລົມກັນອີກເນາະ. ເອົາ ຂ້ານ້ອຍມາຮອດນີ້ ຂ້ານ້ອຍກໍຂໍຂອບໃຈ ແລ້ວກໍອະນຸໂມທະນານຳເບິດທຸກຄົນທີ່ໃຫ້ໂອກາດຂ້ານ້ອຍໄດ້ມີໂອກາດໄດ້ເວົ້າແລກປ່ຽນນຳກັນ ແລ້ວກໍຫວັງວ່າຈະໄດ້ຍິນໄດ້ຟັງ ແລ້ວກໍເອົາໄປສຶກສາຕໍ່ ເອົາໄປຊອກຫາພະໄຕປິດົກມາຟັງ ມາອ່ານ ມາເຂົ້າໃຈຕໍ່ໄປອີກ ເລືອກໃຫ້ຮູ້ວ່ານັ້ນຄືສິ່ງທີ່ພະພຸດທະເຈົ້າເຄີຍຕັດໄວ້ດີແລ້ວເນາະ. ທຳມະວິໄນທີ່ພະພຸດທະເຈົ້າຕັດໄວ້ດີແລ້ວນັ້ນ ຈະເປັນທຳມະທີ່ເຮັດໃຫ້ພວກເຮົາ ພົ້ນຈາກຄວາມທຸກໄດ້ເນາະ. ຂ້ານ້ອຍຂໍນ້ອມນະມັດສະການພະອາຈານ ແລ້ວກະອາຈານໝົດທຸກຄົນ ແລ້ວກະຜູ້ທີ່ຝັກໃຝ່ໃນທຳທັງຫຼາຍ. ຂໍຂອບໃຈ. ໂດຍ ຂອບໃຈອາຈານອະນຸຊາຫຼາຍໆເຈົ້າ. ຄືມີຜູ້ໃດມີປະເດັນຫຍັງກະຢາກເອົາໄວ້ ໄດ້ຍິນຊົ່ວໂມງຕໍ່ໄປບໍ່? ຕັ້ງຄຳຖາມໄວ້ຕອນນີ້ເຈົ້າ. ແຕ່ຕອນນີ້ເຊີນ ມີຜູ້ອື່ນມີຄຳຖາມບໍ່ ຫຼືວ່າມີຢາກເວົ້າຫຍັງບໍ່ເຈົ້າ? ແຕ່ວ່າເຊີນອາຈານການຈະນາ, ອາຈານສະຫງົບ ຫຼືວ່າ ອໍ ເຫັນອ້າຍອັກຂະລາເປີດໄມເຈົ້າ, ເຊີນເລີຍອ້າຍ. ໂດຍຄັບ ຂໍອະນຸຍາດຖາມເດີຄັບ ແຕ່ວ່າໄວ້ໃນຊົ່ວໂມງຕໍ່ໄປກໍໄດ້ຄັບ. ການສຶກສາພະພຸດທະປະຫວັດເນີ້ຍຄັບ ມີປະໂຫຍດຈັ່ງໃດຄັບ? ກໍໃນຄວາມລຶກຊຶ້ງຄັບ ກໍດຽວເປັນຄັ້ງຕໍ່ໄປກໍໄດ້ຄັບ. ຂອບໃຈເດີຄັບ. ຄຳຖາມວ່າຈັ່ງໃດນະ? ການສຶກສາພຸດທະປະຫວັດຄັບ ມີປະໂຫຍດຈັ່ງໃດຄັບ? ອໍ ໃນຄວາມລຶກຊຶ້ງຄັບ ໃນຄວາມລຶກຊຶ້ງຄັບ. ຝາກໄວ້ຊົ່ວໂມງຕໍ່ໄປເນາະ. ຄັບ. ມີທ່ານອື່ນຢາກຝາກຕື່ມອີກບໍ່? ຖ້າບໍ່ມີກະເຊີນທ່ານອາຈານສະຫງົບນະ ອາຈານການຈະນາກໍໄດ້ເຈົ້າ. ອະນຸໂມທະນາກັບທ່ານອາຈານອະນຸຊາ ທີ່ເພິ່ນໃຫ້ທຳມະທານ ເຜີຍແຜ່ພະທຳ ໃຫ້ພວກເຮົາໄດ້ເຂົ້າໃຈ ແລ້ວກະໃຫ້ຍາດຕິພີ່ນ້ອງຂອງເຮົາທັງຫຼາຍນີ້ ໄດ້ຮູ້ຈັກຄວາມເປັນມາກ່ຽວກັບປະຫວັດພະພຸດທະເຈົ້າທີ່ເພິ່ນຕັດສະຮູ້ແລ້ວ ແລ້ວກະເພິ່ນເຜີຍແຜ່ພະທຳໃຫ້ເປັນປະໂຫຍດແກ່ເທວະດາ ແລະ ມະນຸດທັງຫຼາຍ. ແຕ່ວ່າມະນຸດໃນເບື້ອງຕົ້ນນັ້ນ ກະຕາມທີ່ເພິ່ນໄດ້ເວົ້າໃຫ້ເຮົາຟັງມື້ກີ້ນີ້ແຫຼະ ກະປັນຈະວັກຄີ ຈາກນັ້ນກະພະຍາສະ ກັບພໍ່ແມ່ຂອງເພິ່ນ ແລ້ວກະຈາກນັ້ນກະເປັນສະຫາຍຂອງພະຍາສະ ແລ້ວກະສະຫາຍຂອງສະຫາຍ ຈົນເພິ່ນໄດ້ບັນລຸເປັນພະອະລະຫັນຈຳນວນ 60 ອົງ ແລ້ວກະພໍ່ກັບແມ່ເພິ່ນກະເປັນອຸບາສິກາ ຜູ້ເພິ່ນໝັ້ນຄົງໃນພະລັດຕະນະໄຕ ຄືບັນລຸຄວາມເປັນພະໂສດາບັນ. ອັນນີ້ກະປິດປະຕູອະບາຍໄດ້ແລ້ວ ເພິ່ນບໍ່ໄປເກີດໃນອະບາຍ ແລ້ວກະໄດ້ຮູ້ຄວາມເປັນໄປ ແລ້ວກະໂດຍສະຫຼຸບ ເພິ່ນກະສະຫຼຸບໃຫ້ເຮົາໄດ້ເຫັນວ່າ ທຳມະຂອງພະພຸດທະເຈົ້ານີ້ເປັນຂອງວິເສດ ເໜືອກວ່າທຸກສິ່ງທຸກຢ່າງທີ່ເປັນຂອງວິເສດທັງຫຼາຍ ເພາະວ່າເຮັດໃຫ້ຄົນທີ່ເປັນປຸຖຸຊົນທຳມະດານີ້ ເປັນພະໂສດາບັນກໍໄດ້ ແລ້ວກະຄົນທຳມະດານີ້ ເມື່ອບັນລຸຄວາມເປັນພະໂສດາບັນໄດ້ ເປັນພະອະລິຍະບຸກຄົນແລ້ວ ກໍສາມາດບັນລຸຄວາມເປັນພະອະລະຫັນກໍໄດ້ ແລ້ວກະເຮັດໃຫ້ຄົນທີ່ເຄີຍເກີດ ເຄີຍແກ່ ເຄີຍຕາຍ ເຄີຍເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ ເກີດແລະຕາຍ ຕາຍແລະເກີດ ໃນພົບນ້ອຍພົບໃຫຍ່ນີ້ ພົ້ນຈາກຄວາມທຸກ ຄວາມເກີດ ຄວາມແກ່ ຄວາມຕາຍ ພົ້ນຈາກຄວາມເສົ້າໂສກ ພົ້ນຈາກຄວາມເສຍໃຈ ພິໄລລຳພັນ ທຸກກາຍທຸກໃຈໄດ້. ພະທຳເປັນສິ່ງທີ່ມີລິດຫຼາຍ ມີອານຸພາບຫຼາຍ. ພະໂພທິສັດເພິ່ນບັນລຸທຳ ທີ່ເອີ້ນວ່າພະສຳມາສຳພຸດໂທ ອະລະຫັນຕະ ແປວ່າຜູ້ໄກຈາກກິເລດ ດັບກິເລດໄດ້ໝົດ. ສຳມາສຳພຸດໂທ ກໍຜູ້ຮູ້ແຈ້ງໂດຍພະອົງເອງ ບໍ່ມີຜູ້ໃດເປັນຄູເປັນອາຈານທີ່ມາສອນເພິ່ນໃຫ້ບັນລຸທຳ ບັນລຸຄວາມເປັນພະອະລະຫັນໄດ້. ກໍເພິ່ນເຫັນທຳນີ້ແຫຼະ ຄືພະທຳນີ້ແຫຼະ ເຮັດໃຫ້ພະໂພທິສັດນັ້ນເປັນພະອະລະຫັນຕະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໂດຍພະອົງເອງໄດ້. ແລ້ວກໍພະທຳນີ້ແຫຼະ ມີລິດມີອານຸພາບທີ່ເຮັດໃຫ້ປຸຖຸຊົນເປັນພະໂສດາບັນ ແລ້ວກໍເປັນພະອະລະຫັນ ຕາມທີ່ທ່ານອາຈານອະນຸຊາເພິ່ນເວົ້າໃຫ້ຟັງນີ້ ເຮົາກໍຊິເຫັນໄດ້ວ່າ ພະທຳນັ້ນເປັນຂອງສັກສິດ ເປັນຂອງວິເສດອີ່ຫຼີ ແລ້ວກໍພະທຳຄຳສອນຂອງພະພຸດທະເຈົ້ານີ້ ເປັນຂອງວິເສດ ເປັນຂອງປະເສີດ. ແມ່ນຜູ້ໃດກໍຕາມ ຊິນຳພະທຳນີ້ໄປສະແດງ ໝາຍຄວາມວ່າໄປເຜີຍແຜ່ໃຫ້ບຸກຄົນອື່ນໄດ້ຟັງ ບຸກຄົນນັ້ນໄດ້ຟັງແລ້ວກໍໄດ້ບັນລຸ ໝາຍຄວາມວ່າໄດ້ດັບຄວາມບໍ່ຮູ້ໄດ້ຕາມລຳດັບ ຈາກເຄີຍຍຶດໝັ້ນຖືໝັ້ນວ່າກາຍນີ້ເປັນຕົວຕົນຂອງເຮົາ ກໍຮູ້ແຈ້ງເຫັນຈິງວ່າ ໂອ້ ເປັນທຳມະທັງໝົດ ບໍ່ແມ່ນຂອງເຮົາຕົວນີ້ ຮູ້ແຈ້ງເຫັນຈິງໄປຕາມລຳດັບ ຈົນທີ່ສຸດກະດັບຄວາມບໍ່ຮູ້ໄດ້ໝົດ ຄືດັບເຫດແຫ່ງທຸກໄດ້ໝົດ ຄືດັບອະວິຊຊາໄດ້ກ້ຽງບໍ່ເຫຼືອ ເອີ້ນວ່າພະອະລະຫັນໄກຈາກກິເລດ. ອັນນີ້ກໍເພາະວ່າອຳນາດຂອງພະທຳນັ້ນແຫຼະ. ຈັ່ງຊັ້ນ ຄວາມຈິງອັນນີ້ຄືພະທຳ ຜູ້ໃດກໍຕາມ ແມ່ນເພິ່ນນຳໄປສະແດງ ກໍເປັນສິ່ງທີ່ມີຄຸນຄ່າ ມີປະໂຫຍດ ເປັນຂອງວິເສດຄືເກົ່າ. ຜູ້ຟັງຕັ້ງໃຈພິຈາລະນາໄຕ່ຕອງ ກໍໄດ້ເກີດປັນຍາ ຄືຄວາມເຂົ້າໃຈຖືກເຫັນຖືກໄດ້ຕາມລຳດັບ. ອັນຜູ້ເຜີຍແຜ່ນັ້ນ ດັ່ງທ່ານອະນຸຊາເພິ່ນກໍຍົກຕົວຢ່າງໃຫ້ຟັງວ່າ ພະພຸດທະເຈົ້າເພິ່ນຕັດສະຮູ້ຊອບດ້ວຍຕົນເອງ ຈາກນັ້ນເພິ່ນກະໄປໂປດໂຍມ ໂຍມກະເປັນພະອະລະຫັນຄືພະຍາສະ ຈາກນັ້ນກະໂຍມພໍ່ໂຍມແມ່ກັບໂຍມພັນລະຍາເກົ່າເພິ່ນນະ ກະເປັນພະໂສດາບັນ. ຈາກນັ້ນກະສະຫາຍຂອງພະຍາສະ ຄືໝູ່ຂອງພະຍາສະນັ້ນນະ ກະບັນລຸຄວາມເປັນພະອະລະຫັນ. ຈາກນັ້ນກະລາຊະສິ ໜຶ່ງໃນປັນຈະວັກຄີທັງຫ້ານັ້ນນະ ເພິ່ນກະສະແດງໃຫ້ຄາລະວາດ ຄືອຸປະຕິດສະປະລິພາຊົກ ທີ່ເປັນໂຍມ ໂຍມຟັງແລ້ວໂຍມກະບັນລຸເປັນພະໂສດາບັນ. ອຸປະຕິດສະເປັນໂຍມກະໄປສະແດງໃຫ້ໝູ່ຟັງ ຄືໂກລິຕະປະລິພາຊົກ ເພິ່ນກະບັນລຸເປັນພະໂສດາບັນ. ອັນນີ້ກະເພິ່ນກະຍົກຕົວຢ່າງໃຫ້ເຫັນເນາະ. ແຕ່ກ່ອນນີ້ຂ້ານ້ອຍກະບໍ່ໄດ້ຄິດຈັ່ງຊີ້ດອກ ເພາະວ່າຟັງເພິ່ນ ທ່ານອະນຸຊາເວົ້ານີ້ ເປັນຈິງ. ບໍ່ວ່າຊິເປັນພະພຸດທະເຈົ້າສະແດງ ພະສາວົກສະແດງ ຫຼືວ່າພະພິກສຸເປັນພະອະລະຫັນສະແດງກະຕາມ ຫຼືວ່າຊາວບ້ານສະແດງຕໍ່ຊາວບ້ານກະຕາມນີ້ ພະທຳວິເສດຈັ່ງຊີ້ ມີລິດມີອານຸພາບຈັ່ງຊີ້ນີ້ ເຮັດໃຫ້ເກີດຄວາມເຂົ້າໃຈຖືກ ເຫັນຖືກ ເປັນປັນຍາເກີດຂຶ້ນນະ ກະດັບຄວາມບໍ່ຮູ້ ຄືດັບທຸກໄດ້ຕາມລຳດັບນັ້ນແຫຼະ ນຳມາປະໂຫຍດໃນໂລກນີ້ ປະໂຫຍດໃນໂລກໜ້າ ແລ້ວກະປະໂຫຍດສູງສຸດກະຄືຄວາມສຸກອັນຍອດຢ້ຽມ ກະດັບທຸກໃນວັດຕະໄດ້. ກະປຽບສະເໝືອນກັບອັນຜູ້ອ່ານສານຂອງອັນພະເຈົ້າຈັກກະພັດເດ້ ແມ່ນຜູ້ອ່ານສານນັ້ນບໍ່ແມ່ນເຈົ້າຂອງສານ ກະຈິງຢູ່ ແຕ່ວ່າອັນເນື້ອຄວາມໃນສານນັ້ນນະ ເປັນພະປະສົງຂອງພະເຈົ້າຈັກກະພັດເດ້. ພະເຈົ້າຈັກກະພັດກະຄືພະພຸດທະເຈົ້າ ຜູ້ເປັນທຳມະລາຊາເດ້. ຈັ່ງຊັ້ນ ຈະແມ່ນຜູ້ໃດກະຕາມທີ່ໄດ້ຟັງທຳແລ້ວ ຈົດຈຳໄດ້ ກະສະແດງຕໍ່ໄປ ກະມີຄຸນມີປະໂຫຍດ. ອັນນີ້ເພິ່ນເຮັດໃຫ້ ສະແດງໃຫ້ເຮົາເຂົ້າໃຈ ທ່ານອະນຸຊາເພິ່ນສະແດງໃຫ້ເຮົາເຂົ້າໃຈວ່າ ພະທຳນັ້ນເຮົາປະໝາດບໍ່ໄດ້. ເຮົາຈະໄປຄິດເຖິງວ່າຜູ້ນັ້ນສະແດງ ຜູ້ນີ້ສະແດງ ຜູ້ເດັກນ້ອຍ ຜູ້ໃຫຍ່ນັ້ນນີ້ ຂໍໃຫ້ເປັນພະທຳ ມັນບໍ່ແມ່ນຂອງຜູ້ນັ້ນດອກ ແຕ່ວ່າເປັນຂອງພະພຸດທະເຈົ້າ. ເພິ່ນປຽບໄວ້ວ່າຄືກັນກັບອັນກອງເຂົ້າກອງບັກໃຫຍ່ ບາດນີ້ຄົນກໍໄປຕັກເອົາ ມີຂັນນ້ອຍໆໄປຕັກກະໄດ້ຂັນນ້ອຍໆ ມີກະຕ່າກະບົງໄປຕັກກະໄດ້ຫຼາຍມາຕາມນັ້ນ. ເອົາກຽນ ເອົາລົດໄປໃສ່ ໄປບັນທຸກມາ ຄົນຖາມວ່າເຂົ້າຈະເອົາມາແຕ່ໃສນີ້ ກະຕ້ອງບອກວ່າເອົາມາແຕ່ກອງໃຫຍ່ນັ້ນແຫຼະ. ກະເປັນປຽບຄືກັນກັບຄຳສອນຂອງພະພຸດທະເຈົ້າ. ຜູ້ຈຳໄດ້ຫຼາຍ ຜູ້ມີຄວາມສາມາດ ເພິ່ນກະຈົດຈຳ ມີຄວາມເຂົ້າອົກເຂົ້າໃຈນັ້ນນີ້ ມີຄວາມສາມາດຫຼາຍ ຈຳໄດ້ຫຼາຍ ເພິ່ນກະນຳມາສະແດງໄດ້ຫຼາຍ ຈຳໄດ້ໜ້ອຍກະນຳມາໄດ້ໜ້ອຍ ແຕ່ວ່າໜ້ອຍຫຼືຫຼາຍກະຕາມ ກະເປັນສິ່ງທີ່ວິເສດນະ ເປັນສິ່ງທີ່ວິເສດ. ອັນນີ້ກະເຕືອນສະຕິເຮົາຢ່າງສຳຄັນຄືກັນເດ້ ວ່າເຮັດໃຫ້ເຮົາບໍ່ປະໝາດວ່າ ໂອ້ ຜູ້ນັ້ນສະແດງບໍ່ເປັນຕາເຫຼື້ອມໃສ ຜູ້ນີ້ສະແດງບໍ່ເປັນຟັງດອກ ຂ້ອຍບໍ່ຟັງ ນັ້ນນີ້ກະບໍ່ແມ່ນ. ເຮົາຢ່າໄປຄິດເຖິງຄົນ ເຮົາຄິດເຖິງພະທຳ ເຮົາຄິດເຖິງພະທຳທີ່ເປັນຂອງວິເສດນັ້ນ. ຄັນຖາມວ່າ ເອົ້າ ເຈົ້າສະແດງທຳນີ້ ເຈົ້າບັນລຸແລ້ວບໍ່? ຂ້ອຍກະຊິຕອບເຈົ້າວ່າ ຜູ້ທີ່ເປັນເຈົ້າຂອງທຳມະນີ້ ຜູ້ເພິ່ນອັນຮູ້ແຈ້ງເຫັນຈິງນີ້ ເພິ່ນບັນລຸແລ້ວ ຄືພະພຸດທະເຈົ້າ. ຜູ້ສະແດງທຳອັນນີ້ ຜູ້ເວົ້າທຳອັນນີ້ ຄືພະພຸດທະເຈົ້າ. ສ່ວນຂ້ອຍນັ້ນ ຂ້ອຍນຳຂໍ້ຄວາມອັນນັ້ນເປັນພະລາຊະສານຂອງພະລາຊາ ຄືພະທຳມະລາຊາ ຄືພະພຸດທະເຈົ້າ. ໜ້າທີ່ຂອງໝູ່ເຈົ້າກະຄືຟັງ ພິຈາລະນາໄຕ່ຕອງໃຫ້ເຂົ້າໃຈ. ບໍ່ແມ່ນປະໂຫຍດຂອງຂ້ອຍ ປະໂຫຍດຂອງຂ້ອຍກະແຄ່ນຳມາໃຫ້ໝູ່ເຈົ້າຟັງຊື່ໆ. ຢ່າງຫຼາຍຂ້ອຍກະຊິໄດ້ອັນຄຳຍົກຍ້ອງແດ່ວ່າເຈົ້າເວົ້າດີ ເຈົ້າອ່ານສານພະລາຊາແຕກ ໝາຍຄວາມວ່າອ່ານອັນໃຫ້ເຂົ້າອົກເຂົ້າໃຈໄດ້ດີ ຫຼືອ່ານພໍປະມານ ຫຼືອ່ານພໍໃຊ້ໄດ້. ຂ້ອຍກະຊິໄດ້ຮັບຄຳຊົມ ຄຳຍ້ອງຍໍສັນລະເສີນເທົ່ານັ້ນ ອັນອື່ນຂ້ອຍກະບໍ່ໄດ້ອີ່ຫຍັງ. ແຕ່ວ່າຄັນໝູ່ເຈົ້າຟັງ ເຈົ້າກະຊິໄດ້ຮູ້ວ່າພະທຳມະລາຊານັ້ນນະ ເພິ່ນມີພະປະສົງຈັ່ງໃດໃນພະລາຊະສານ ເຈົ້າກະເຂົ້າໃຈຈັ່ງຊັ້ນ ກະເປັນປະໂຫຍດຂອງເຈົ້າ ກະປະພຶດປະຕິບັດຕາມນັ້ນ ເຈົ້າກະຊິໄດ້ຮັບປະໂຫຍດ ແລະ ຄວາມສຸກຕາມສົມຄວນກັບຄວາມເຂົ້າໃຈຂອງເຈົ້າ. ປະມານນີ້. ຂ້ານ້ອຍກະອະນຸໂມທະນາກັບທ່ານອາຈານອະນຸຊາ ແລະກະກັບທ່ານນາງທອງເສງ ທີ່ໃຫ້ທຳມະທານໃນການຈັດການສົນທະນາທຳ. ອັນນີ້ກະເປັນອານິສົງໃຫຍ່ເດ້ ແລະກະໄດ້ຟັງພະທຳເປັນແນວທາງທີ່ປະເສີດ ຕາມຮອຍພະພຸດທະເຈົ້າກັບພະອະລະຫັນຕະສາວົກ ແລະ ພະອະລິຍະສາວົກທັງຫຼາຍເດ້. ອັນນີ້ເປັນສິ່ງທີ່ປະເສີດຫຼາຍ. ກະຂອບບຸນຂອບຄຸນທ່ານອະນຸຊາ ທ່ານທອງເສງ ແລະກະອະນຸໂມທະນາກັບສູ່ຜູ້ສູ່ຄົນເດີ ອັນທີ່ເພິ່ນເຂົ້າມາຟັງທຳນີ້ ໄດ້ເສຍສະຫຼະເວລາອັນສະດວກສະບາຍຂອງທ່ານ ແລະທ່ານກະມາຟັງ ມາພິຈາລະນາໄຕ່ຕອງໃນສິ່ງທີ່ເປັນປະໂຫຍດ ກະຊື່ວ່າໄດ້ສ້າງທີ່ເພິ່ງອັນປະເສີດນັ້ນແຫຼະ ຄືປັນຍາ. ປັນຍານີ້ປະເສີດຫຼາຍ ປະເສີດກວ່າທຸກສິ່ງທຸກຢ່າງ ເປັນອະລິຍະຊັບອັນສຸດຍອດຂອງອະລິຍະຊັບທັງຫຼາຍ. ກະອະນຸໂມທະນາ. ເຊີນທ່ານນາງທອງເສງ. ໂດຍ ຂອບໃຈຫຼາຍໆ ຂອບໃຈທ່ານອາຈານສະຫງົບຫຼາຍໆ. ອາຈານສະຫງົບມາສະຫຼຸບຂອງທ່ານອະນຸຊາ ກະໄດ້ເພີ່ມເຕີມເນາະວ່າ ເປັນຄຳສອນຂອງພະພຸດທະເຈົ້າ ເຮົາບໍ່ເບິ່ງຜູ້ທີ່ໃຫ້ທຳມະ ແຕ່ເບິ່ງວ່າຄຳນັ້ນເປັນຂອງພະພຸດທະເຈົ້າບໍ່ເທົ່ານັ້ນ. ໂຕນີ້ແມ່ນມ່ວນ ແມ່ນປະເສີດຫຼາຍເຈົ້າ. ຄືເໝິດທ້າຍຂອງລາຍການ ອັນນ່າ ການສົນທະນາແລ້ວເນາະ. ຂໍເຊີນອັນທ່ານເອື້ອຍສິລາລັກເນາະ ປິດທ້າຍ ແຜ່ເມດຕາເນາະເອື້ອຍ. ເຈົ້າ ກະຂໍໂອກາດອາຈານທັງສາມ ຖ່າຍເນດພາພວກເຮົາກາບນອບນ້ອມແກ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກ ຜູ້ສາມາດທີ່ສົມຄວນຊິຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ຂໍກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດ ເພິ່ງປາກົດຊັດໄດ້ດ້ວຍໂຕເອງ. ຂໍກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ໂທສະ ໂມຫະ ຕັດສະຮູ້ພະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ ຂໍສັດທັງຫຼາຍທີ່ເປັນເພື່ອນທຸກເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງປວງເທີ້ນ. ພວກຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນກຸສົນທີ່ໄດ້ກະທຳມາຈາກການສົນທະນາທຳເທື່ອນີ້ ແກ່ພໍ່ແມ່ ປູ່ຍ່າຕາຍາຍ ຄູບາອາຈານຜູ້ມີພະຄຸນຂອງພວກຂ້າພະເຈົ້າ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ສາທຸ. ກາບອະນຸໂມທະນາກັບອາຈານທັງສາມຂະນ້ອຍ. ສາທຸ. ສາທຸ.